ມາຕໍ່ຊ່ວງພາກບ່າຍເນາະ ມາຕໍ່ຊ່ວງພາກບ່າຍ. ມື້ເຊົ້ານີ້ເຮົາໄດ້ຮຽນໄປເລື່ອງຂອງວິຕົກ. ກ່ອນຈະໄປຕໍ່ ຖາມກ່ອນ ເຈຕະສິກຄືອີ່ຫຍັງ? ເຈຕະສິກ ທຳທີ່ມີໃນຈິດ. ທຳທີ່ມີໃນຈິດນັ້ນມີລັກສະນະແນວໃດແດ່? ເອົາສັ້ນໆດູ ເກີດ ດັບ ອາລົມ ທີ່ຕັ້ງ. ເກີດພ້ອມກັບຈິດ, ດັບໄປພ້ອມກັບຈິດ, ມີອາລົມດຽວກັນກັບຈິດ ແລະ ມີທີ່ຕັ້ງອາໄສດຽວກັນກັບຈິດ. ເອີ້ນວ່າເຈຕະສິກ. ເຈຕະສິກນັ້ນຍັງແບ່ງອອກເປັນສາມປະເພດ. ສາມປະເພດຄື ອັນຍະສະມານາເຈຕະສິກ, ອະກຸສົນເຈຕະສິກ ແລະ ໂສພະນະເຈຕະສິກ. ເຮົາໄດ້ຂຶ້ນອັນຍະສະມານາເນາະ. ອັນຍະສະມານາແປວ່າເຈຕະສິກທີ່ສະເໝີເໝືອນກັນໃນຈິດປະເພດອື່ນ. ອື່ນຈາກໂສພະນະກໍຄືອະໂສພະນະ, ອື່ນຈາກອະໂສພະນະກໍຄືໂສພະນະ. ໝາຍຄວາມວ່າມັນເກີດຂຶ້ນໄດ້ໃນຈິດທຸກປະເພດ. ແຕ່ໃນບັນດາຈິດທີ່ເກີດຂຶ້ນໃນຈິດທຸກປະເພດນັ້ນກໍຍັງແບ່ງເປັນສອງ, ໂດຍຢ່າງໜຶ່ງເກີດຂຶ້ນໃນຈິດທຸກດວງ, ອີກຢ່າງໜຶ່ງເກີດຂຶ້ນໃນຈິດທຸກປະເພດແຕ່ບໍ່ທຸກດວງເນາະ. ເກີດຂຶ້ນໃນຈິດທຸກປະເພດນຳ ທຸກດວງນຳ ມີເຈັດແມ່ນບໍ່? ຜັດສະ, ເວທະນາ, ສັນຍາ, ເຈຕະນາ, ເອກັກຄະຕາ, ຊີວິດຕິນຊີ ແລະ ມະນະສິກາ. ສ່ວນເຈຕະສິກທີ່ເກີດຂຶ້ນກັບຈິດທຸກປະເພດນຳ ທຸກດວງນຳ ມີຢູ່ຫົກຄື ວິຕົກ, ວິຈານ, ອະທິໂມກ, ວິລິຍະ, ປີຕິ, ສັນທະ. ວິຕົກ, ວິຈານ, ອະທິໂມກ, ວິລິຍະ, ປີຕິ, ສັນທະ. ເມື່ອກີ້ເຮົາໄດ້ຂຶ້ນເລື່ອງຂອງວິຕົກ. ວິຕົກແປວ່າທຳມະຊາດທີ່ຍົກຈິດຂຶ້ນສູ່ອາລົມ, ຍົກຈິດຂຶ້ນສູ່ອາລົມ. ມັນເລີຍເປັນຄ້າຍໆກັບເຈດຕະນາ, ເພາະເຈດຕະນາກໍຈົງໃຈໃນອາລົມ, ມະນະສິການກໍກະທຳຈິດໄວ້ໃນອາລົມ, ມັນຄ້າຍກັນເນາະ. ເພິ່ນກໍເລີຍອະທິບາຍເລື່ອງຂອງຄວາມແຕກຕ່າງ, ຄວາມແຕກຕ່າງລະຫວ່າງພວກມັນນີ້. ຄວາມຕ່າງກັນຂອງວິຕົກ, ເຈດຕະນາ ແລະ ມະນະສິການ ມັນຕ່າງກັນແນວໃດ? ເພິ່ນບອກວ່າວິຕົກນີ້ນະ ຍົກສຳປະຍຸດທຳຂຶ້ນສູ່ອາລົມ ເໝືອນກັບຍົກຂຶ້ນໄປໄວ້ໃນອາລົມ. ວິຕົກນີ້ຍົກຈິດຂຶ້ນສູ່ອາລົມ ເໝືອນກັບຍົກໄປໄວ້ໃນອາລົມ. ສ່ວນເຈດຕະນານີ້ ຈັດແຈງທຳທີ່ວິຕົກຍົກຂຶ້ນໄປສູ່ອາລົມແລ້ວ. ເໝືອນ ເຂົ້າໃຈຄຳວ່າເໝືອນເນາະ? ຍາຄູ ເອົານັ້ນນີ້ຂຶ້ນໄປຫານີ້ ຍາຄູຊິ ຈັດແຈງທຳທີ່ຍົກຂຶ້ນສູ່ອາລົມນັ້ນໃຫ້ເຮັດກິດຂອງຕົນເໝືອນກັບແມ່ທັບ. ເນຍ ສົມມຸດວ່າວິຕົກນີ້ນະ ມັນຍົກຈິດຂຶ້ນໄປສູ່ອາລົມແລ້ວ. ເຈດຕະນານີ້ນະ ຈັດແຈງໃຫ້ທຳທີ່ວິຕົກຍົກຂຶ້ນໄປສູ່ອາລົມແລ້ວນັ້ນ ໄດ້ເຮັດກິດຂອງຕົນເໝືອນກັບແມ່ທັບເນາະ. ສ່ວນມະນະສິການນີ້ລະ ເຮັດສຳປະຍຸດທຳໃຫ້ມຸ່ງໜ້າຕົງຕໍ່ອາລົມ, ບໍ່ໃຫ້ໝູນໄປຈາກອາລົມ ເໝືອນກັບນາຍສາລະຖີບັງຄັບມ້າອາສະໄນໃຫ້ໄປຕົງຕໍ່ທາງ. ໄອ້ມະນະສິການນີ້ນະ ເໝືອນກັບວ່າ ເມື່ອເຈດຕະນາຈັດແຈງແລ້ວ ເຮົາກະຕ້ອງບັງຄັບໃຫ້ມັນເປັນໄປ, ບໍ່ໃຫ້ມັນອອກຈາກວິຖີຂອງມັນໄດ້. ສະນັ້ນ ສາມຢ່າງນີ້ຈະເຮັດໜ້າທີ່ໃຜ? ໜ້າທີ່ເຮົາຄົນລະແບບກັນ, ແຕ່ວ່າຄ້າຍກັນເນາະ, ແຕ່ວ່າຄ້າຍກັນ. ນີ້ເອີ້ນວ່າລັກສະນະຄວາມແຕກຕ່າງກັນຂອງວິຕົກ, ເຈດຕະນາ ແລະ ມະນະສິການ. ຕ້ອງເຂົ້າໃຈອາລົມກ່ອນເດ້ ເຂົ້າໃຈຄຳວ່າອາລົມກ່ອນ. ຄັນບໍ່ເຂົ້າໃຈອາລົມນີ້ ກໍບໍ່ເຂົ້າໃຈພວກນີ້ໄດ້. ເຂົ້າໃຈຄຳວ່າອາລົມ. ອາລົມແມ່ນຫຍັງ? ອາລົມສິ່ງທີ່ຖືກຮູ້. ເພາະເຈຕະສິກນີ້ມັນໄປຮູ້ອາລົມ, ແຕ່ວ່າຫົວໜ້າໃຫຍ່ມັນໃນການໄປຮູ້ອາລົມກໍຄືຈິດ. ຈິດນັ້ນແຫຼະ, ຄັນບໍ່ມີຈິດມັນໄປຮູ້ອາລົມບໍ່ໄດ້. ເຮົາກໍເລີຍເວົ້າກັນມາເລື້ອຍໆວ່າ ຈິດບາງດວງບໍ່ມີເຈຕະສິກບາງດວງກໍຮູ້ອາລົມໄດ້, ແຕ່ເຈຕະສິກບໍ່ມີຈິດແລ້ວຮູ້ອາລົມບໍ່ໄດ້. ເພາະຫຍັງ? ເໝືອນກັບສີນີ້ນະ, ເຮົາຢາກໄດ້ນ້ຳສີ, ຄັນບໍ່ມີນ້ຳມັນຈະມີນ້ຳສີບໍ່? ບໍ່ ແມ່ນບໍ່? ມັນຕ້ອງມີນ້ຳ. ແຕ່ບາງເທື່ອນ້ຳມັນມີແຕ່ສີແດງກໍມີ, ບໍ່ຈຳເປັນຕ້ອງມີສີເຫຼືອງກໍໄດ້, ມັນກໍເອີ້ນວ່ານ້ຳສີ, ເຫັນບໍ່? ຄືກັນເລີຍ, ແມ່ນບໍ່? ເຈຕະສິກນີ້ ມັນຕ້ອງອາໄສຈິດໄປຮູ້ອາລົມ, ເພາະທຳມະຊາດທີ່ຮູ້ອາລົມແທ້ຄືຕົວຈິດ, ຕົວຈິດ. ຈົບແລ້ວວິຕົກ, ອະທິບາຍວິຈານຕໍ່ກັນ. ວິຈານບາດນີ້ ເຄີຍວິຈານຄົນອື່ນບໍ່? ບໍ່ຢຸດບໍ່ຢ່ອນ. ຕອນຮຽນນີ້ກໍຍັງໄປວິຈານໝູ່ທາງນອກພຸ້ນເນາະ. ເຮົາຈົ່ມຂວັນໝູ່ຢູ່ເດ້, ຮຽນນີ້ກໍໄດ້ ພວກເຮົາກໍໄດ້. ດຽວກໍອົງນີ້ ດຽວກໍອົງນັ້ນຢູ່ເດ້ເນາະ, ດຽວກໍຜູ້ນີ້ຜູ້ນັ້ນວິຈານ. ແຕ່ວິຈານຕົວນີ້ແປວ່າຕາມເຄົ້າຄຶງອາລົມ, ວິຈານຕົວນີ້ ເໝືອນກັບວ່າວິຕົກຍົກຂຶ້ນສູ່ອາລົມແລ້ວ, ວິຈານມັນຕາມເຄົ້າຄຶງອາລົມ. ເພິ່ນເລີຍອຸປະມາເໝືອນກັບສຽງຕີລະຄັງ. ເຄີຍເຫັນເຂົາຕີລະຄັງເນາະ, ເອົາຄ້ອນຕີລະຄັງ ອຶມ ເປັນຈັ່ງໃດ? ຕຶງ ແລ້ວມັນຢຸດເລີຍບໍ? ມັນກໍຕຶງ ແກ້ງ ແບບນັ້ນບໍ່? ໄອ້ສຽງແກັກທີແລກນີ້ນະ ເໝືອນກັບສຽງ ເໝືອນກັບວິຕົກຍົກຂຶ້ນສູ່ອາລົມ, ແຕ່ສຽງທີ່ຄ້າງແຂງແງງໆໆໄປເໝືອນກັບວິຈານທີ່ຕາມເຄົ້າຄຶງອາລົມນັ້ນ. ເໝືອນກັບວິຈານທີ່ຕາມເຄົ້າຄຶງອາລົມນັ້ນ. ທັນບໍ່ນີ້? ແຕ່ເຮົາຕ້ອງເຂົ້າໃຈວ່າມັນເກີດພ້ອມກັນ, ດັບພ້ອມກັນ, ເຮັດໜ້າທີ່ຄົນລະຢ່າງ, ເຮັດໜ້າທີ່ຄົນລະຢ່າງ. ໜ້າຈະພໍເຂົ້າໃຈເນາະ. ສະນັ້ນວິຈານຈຶ່ງເອີ້ນວ່າຕາມເຄົ້າຄຶງອາລົມ. ແປວ່າວິຈານນີ້ມັນໄປຕາມອາລົມ. ວິຕົກເຮັດໜ້າທີ່ຍົກຂຶ້ນ, ວິຈານເຮັດໜ້າທີ່ຕາມເຄົ້າຄຶງ. ອຸປະມາເໝືອນກັບແມງພູ້, ແມງພູ້ທີ່ບິນເຂົ້າໄປຫາດອກໄມ້. ເວລາແມງພູ້ບິນໄປນີ້ ມັນບໍ່ໄປຈັບປຶບເລີຍເດ້ ແມ່ນບໍ່? ມັນກໍວຽນຢູ່ ແມ່ນບໍ່? ວຽນໆໆໆ ຈັ່ງຄ່ອຍຈັບລົງສູ່ດອກໄມ້. ສັນໃດກໍສັນນັ້ນ ເພິ່ນວ່າ ການໂຜເຂົ້າໄປທີແລກຫາດອກໄມ້ເໝືອນກັບລັກສະນະຂອງວິຕົກ, ແຕ່ການວຽນຢູ່ອ້ອມໆດອກໄມ້ກ່ອນຈະຈັບລົງນັ້ນເໝືອນກັບວິຈານ. ລັກສະນະຕາມເຄົ້າຄຶງເປັນແບບນີ້. ເຂົ້າໃຈບໍ່ ແມ່ອອກນ້ອຍ? ໄດ້ຢູ່ບໍ່ຕອນເຮົາຮຽນເລື່ອງຊານນີ້? ໄດ້ຮຽນຕອນອາຈານທວນ. ເຫັນບໍ່? ຄົນເກັ່ງນີ້ແຄ່ຟັງທວນຄືນກໍເກັ່ງລະ, ບໍ່ຈຳເປັນຕ້ອງຮຽນຫຼາຍ. ມາເບິ່ງອະທິໂມກບາດນີ້. ອະທິໂມກແປວ່າການຕັດສິນອາລົມ. ມັນຄືລົດດຸແທ້ຈອຍ. ອະທິໂມກຄືຕັດສິນອາລົມ. ເຂົ້າໃຈບໍ່? ເພາະສະນັ້ນອະທິໂມກນີ້ນະ ມັນຈະບໍ່ເກີດພ້ອມກັບ ມັນຈະບໍ່ເກີດໃນວິຈິກິດສາ. ວິຈິກິດສານີ້ ອັນນີ້ຫຼືອັນນີ້ດີເນາະ? ແມ່ນບໍ່? ລັກສະນະແບບນີ້ບໍ່? ເໝືອນກັບເຮົາໄປເຫັນທາງສອງທາງ ເອະ ຊ້າຍຫຼືຂວານີ້ນະ. ໄອ້ວິຈິກິດສາມັນມີລັກສະນະແບບນີ້, ແຕ່ອະທິໂມກນີ້ ຂ້ອຍຟັນເລີຍ ແບບນີ້ ຕັດສິນອາລົມ. ແຕ່ການຕັດສິນອາລົມຂອງມັນນີ້ບໍ່ເໝືອນການຕັດສິນອາລົມຂອງໂຍນິໂສມະນະສິການ. ອັນໂຍນິໂສມະນະສິການນີ້ ໂວດທັບພະນະ ແມ່ນບໍ່? ອ້ໂຕໂວດທັບພະນະນີ້ນະ ຫຼືມະໂນທະວາລາວັດຈະນະນີ້ນະ ອັນນີ້ເປັນຈິດ ແຕ່ອະທິໂມກເປັນເຈຕະສິກ. ແມ້ແຕ່ໂວດທັບພະນະຈິດນີ້ກໍມີອະທິໂມກຢູ່ນຳເນາະ. ເຂົ້າໃຈເນາະ? ເວົ້າງ່າຍໆຄືຕັດສິນອາລົມ. ແມ່ນຜູ້ໃດກໍມາໃໝ່ ແມ່ລຽນບໍ່? ທັນບໍ່? ເຂົ້າໃຈຄຳວ່າຕັດສິນອາລົມບໍ່? ມາ ບໍ່ ຜູ້ທາງຫຼັງພຸ້ນ ຜູ້ເພິ່ນຍັງໃໝ່ໆເນາະ. ມັນຄືຜ້າໃໝ່ໆເນາະ ຟັນເຂົ້າດີທຳມະດາເນາະ. ຜ້າເກົ່ານີ້ມັນປູ້ ໃຫ້ເຂົາມີຫຍັງເກັບໄວ້ດົນ. ຜ້າໃໝ່ມັນໜ້າຈະຟັນຈົວະໆໆດີຫັ້ນນະ. ແຕ່ວ່າບໍ່ຄືເດ້ເນາະ ໄອ້ຮຽນນີ້ບໍ່ຄືເດ້. ໝູ່ຈົບເຫຼັ້ມໜຶ່ງແລ້ວມາເລີ່ມນີ້ຍາກໜ້ອຍໜຶ່ງ. ແຕ່ສຳລັບຄົນທີ່ມີສັນທະນີ້ບໍ່ຍາກ. ແຄ່ເບິ່ງຮູບອັນນີ້ໃຫ້ຈື່ ໃຊ້ເວລາບໍ່ຮອດຊົ່ວໂມງ. ໃຫ້ໄປຈື່ຊື່ອັນນີ້ ຮອດຊົ່ວໂມງບໍ່ ມັງກອນ? ຈື່ຊື່ຈິດທັງໝົດນະ 89 ດວງຫັ້ນນະເນາະ. ບໍ່ຍາກດອກ ໃຫ້ໄປຈື່ໂຕນັ້ນກ່ອນ ໄປຈື່ໂຕນັ້ນໄດ້ ໂຕອື່ນໄດ້ບາດນີ້. ຄັນຈື່ບໍ່ໄດ້ກະງົງໄປກ່ອນ. ອະທິໂມກນີ້ມັນເປັນ ເວົ້າຈັ່ງໃດວ່າຄຳກາງໆ? ບໍ່ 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 ມັນເກີດຂຶ້ນໄດ້ທັງສອງ. ເຮົາກໍບອກເລີຍວ່າມັນເປັນຫຍັງ? ອັນຍະສະມານາ ອັນຍະສະມານາ. ແຕ່ວ່າມັນບໍ່ເກີດກັບທຸກດວງ ເກີດກັບທຸກປະເພດເນາະ. ມັນຕັດສິນໃນອາລົມ ມັນບໍ່ໄດ້ຕັດສິນວ່າໃຫ້ເປັນບຸນຫຼືເປັນບາບ. ຕົວນີ້ມັນຕັດສິນໃນອາລົມວ່າ ຂ້ອຍບໍ່ລັງເລໃນການຈະຖືເອົາອາລົມ ຂ້ອຍບໍ່ລັງເລເລີຍ ຂ້ອຍກໍຈັບເອົາອາລົມເລີຍ. ອະທິໂມກ ເລີຍໃຊ້ຄຳວ່າຕັດສິນອາລົມເນາະ. ມັນຈຶ່ງພູດໄດ້ງ່າຍໆ ແລ້ວກໍຈັບເອົາເລີຍ. ແມ່ນບໍ່? ອະທິໂມກແລ້ວຈັດການເລີຍນະ. ຫຼືວ່າແບບເຮັດອັນນີ້ຫົວໄດ້ງ່າຍໆເລີຍ ອະທິໂມກຈັບເອົາເລີຍແມ່ນບໍ່? ມັນຕັດສິນໃນການຖືເອົາອາລົມ ມັນບໍ່ລັງເລວ່າ ເອ ເອົາຫຼືບໍ່ເອົາເນາະ ປະມານນີ້ນະ. ຄັນບໍ່ມີມັນນີ້ ມັນກໍຕັດສິນໃນອາລົມໄດ້ຍາກ. ສະນັ້ນ ອະທິໂມກຈຶ່ງເອີ້ນວ່າ ທຳມະຊາດທີ່ຕັດສິນໃຈໃນອາລົມນັ້ນ. ສ່ວນວິລິຍະ ອັນນີ້ພວກເຮົາເຂົ້າໃຈງ່າຍແລ້ວແຫຼະ. ວິລິຍະແປວ່າຫຍັງ? ວິລິຍະ ຄວາມພຽນ ຄວາມພຽນຕາມເພີ່ມກຳລັງໃຫ້ສຳປະຍຸດຕະທຳ. ໄອ້ຄວາມພຽນນີ້ເພິ່ນອຸປະມາເໝືອນກັບກອງທັບຂອງພະລາຊາ ເຂົ້າໄປຕໍ່ສູ້ກັບກອງທັບພະລາຊາຂອງປະເທດອື່ນທີ່ໃຫຍ່ກວ່າ. ສົມມຸດວ່າກອງທັບພະລາຊາພະອົງນີ້ມີກອງກຳລັງຢູ່ 1000 ກອງກຳລັງຂອງພະລາຊາອີກພະອົງໜຶ່ງ 2000 ສູ້ບໍ່ໄຫວແຫຼະເນາະ ເກີນເຄິ່ງແມ່ນບໍ່? ມີໃຈທໍ້ຖອຍ ເຊົາດີກວ່າບໍ່? ເຊົາດີກວ່າບໍ່? ເມື່ອເປັນເຊັ່ນນັ້ນນະ ພະລາຊາໄດ້ຂ່າວວ່າກອງທັບຂອງຕົວເອງນີ້ທໍ້ຖອຍແລ້ວ ຈຶ່ງມອບກອງໜູນເຂົ້າໄປອີກ ມອບກອງໜູນເຂົ້າໄປອີກ 1000 ເພື່ອເຂົ້າໄປຕໍ່ສູ້ຊ່ອຍ. ກອງທັບຂອງພະລາຊານີ້ເມື່ອໄດ້ກອງໜູນເຂົ້າມາຊ່ອຍ ກະມີກຳລັງ ເມື່ອມີກຳລັງຂຶ້ນກະຕໍ່ສູ້ກັບຂ້າເສິກສັດຕູ ຍາດເອົາໄຊຍະພູມນັ້ນມາໄດ້. ໄອ້ການຕາມເພີ່ມກຳລັງນີ້ແຫຼະເປັນລັກສະນະຂອງວິລິຍະ ຄວາມພຽນ. ບາງເທື່ອເຮົາທໍ້ແທ້ທໍ້ຖອຍໃຈ ເອ ຊິໄປຢູ່ບໍ່ນໍ ຊິເຮັດຢູ່ບໍ່ນໍ ຊິເອົາຢູ່ບໍ່ນໍ ແມ່ນບໍ່? ທໍ້ຖອຍໃຈ ຄວາມພຽນບໍ່ມີເນາະ. ແຕ່ບໍ່ໄດ້ໝາຍຄວາມວ່າບໍ່ມີຄວາມພຽນເລີຍຕອນນັ້ນນະ. ຕອນໂລບມີຄວາມພຽນບໍ່ ພໍ່ແມ່ອອກວ່າ? ຂີ້ຄ້ານນີ້ມີຄວາມພຽນບໍ່? ມັນກໍມີຄວາມພຽນ ມັນເປັນ ເກີດໄດ້ອະກຸສົນພ້ອມຫັ້ນນະ. ຕ່າງກັນແຕ່ວ່າຄວາມພຽນທີ່ມັນ ເພິ່ນເວົ້າລັກສະນະໃຫ້ຟັງຊື່ໆ ມັນຕາມເພີ່ມກຳລັງເດ້ ມັນກໍເພີ່ມໃຫ້ຂີ້ຄ້ານເດ້ ເພີ່ມກຳລັງໃຫ້ຂີ້ຄ້ານ. ແມ່ນເລີຍ ຄັກເລີຍນີ້ນະ. ວ່າ ໂອ້ ຮ້ອນເດ້ ວັນນີ້ເຮັດແຕ່ເບິ່ງຫຼັງ ໃຈຮ້າຍກໍຫາເຫດຜົນໃຫ້ໃຈຮ້າຍຕື່ມ ໃຈຮ້າຍຕື່ມ ບໍ່ໃຫ້ມັນຫຼຸດໄປຈາກອາລົມໃຈຮ້າຍ. ອັນເອີ້ນວ່າຄວາມພຽນ ແຕ່ເອີ້ນວ່າ ມິດສາວາຍາມະ. ຖ້າຢູ່ໃນອົງມັກເພິ່ນຈະເອີ້ນວ່າວາຍາມະ. ວາຍາມະແປວ່າຄວາມພະຍາຍາມ ຫຼືຄວາມພຽນເນາະ. ເປັນສອງທາງເລີຍ ຍັງວ່າອັນຍະສະມາ ອັນຍະສະມານາ ທັງກຸສົນ ແລະ ອະກຸສົນ. ລັກສະນະຂອງມັນຄືແບບນີ້ ຄືຕາມເພີ່ມກຳລັງໃຫ້ໝູ່. ໝູ່ໃດລະ? ກະຜັດສະ ເວທະນາ ສັນຍາ ເຈດຕະນາ ພວກນັ້ນທີ່ເກີດຮ່ວມກັນກັບຕົນນັ້ນແຫຼະ ມັນຕາມເພີ່ມກຳລັງໃຫ້. ຖ້າມີມັນກໍແມ່ນໂລບໝົດຄືນເລີຍ. ຄັນ ຖ້າມັນໄປເພີ່ມກຳລັງໃຫ້ສັນຍາ ເຮົາກໍພະຍາຍາມຈື່ອັນມີເຫດຜົນທີ່ເຮົາບໍ່ໄປກັບມັນເນາະ. ແມ່ນໆ. ແຕ່ວ່າເຮົາກໍມີຄວາມພຽນດຸໝັ່ນ ມັນກໍໄປຊອກຫາສັນຍາທີ່ເຮົາມີຄວາມພຽນດຸໝັ່ນ. ສົມມຸດວ່າ ຕາມເພີ່ມກຳລັງໃຫ້ມັນ ຄືທັກສະນັ້ນແຫຼະ ຟັງເພງເສົ້າໆ ກໍຊອກແຕ່ເນື້ອທີ່ມັນເສົ້າໆ ຟັງໃຫ້ມີຮູບ ໃຫ້ໄດ້ຍິນສຽງເສົ້າໆ ນັ້ນບໍ່ອາຈານ? ຄືອາຈານເວົ້າໃນຕອນເບື້ອງຕົ້ນນັ້ນແຫຼະວ່າ ຈິດຂອງເຮົານີ້ມັນປ່ຽນໄປໄວ. ມັນບໍ່ໄດ້ໝາຍຄວາມວ່າຕັ້ງແຕ່ຈິດດວງນີ້ ຄວາມພຽນນີ້ໄປຕາມເພີ່ມຄວາມພຽນໃນອັນໃໝ່ ບໍ່ແມ່ນຊັ້ນເດ້. ໃນໂຕຂອງມັນ ເຮົາບອກແລ້ວວ່າໃນໂຕຂອງມັນ ມັນຕ້ອງມີສຳປະຍຸດຕະທຳ ເຮົາຈຶ່ງໄດ້ວ່າເມື່ອກີ້ນີ້ ສຳປະຍຸດຕະທຳ ຄືພວກທີ່ເກີດນຳກັນກັບມັນນີ້ນະ ພວກທີ່ເກີດຮ່ວມກັນກັບມັນນີ້ ໄດ້ມັນນີ້ແຫຼະ ຕາມເພີ່ມກຳລັງໃຫ້ ຈຶ່ງເຮັດໜ້າທີ່ຂອງຕົວເອງບໍ່ຫຍໍ້ຢ່ອນ. ໂລພະກໍ ໂອ້ຍ ໄດ້ຄວາມພຽນທີ່ເກີດພ້ອມກັບຕົນ ເຮັດໃຫ້ຕົວເອງກໍໂລບເຕັມທີ່ໄປເລີຍ. ແມ້ດວງຕໍ່ໜ້າມາກໍເປັນລັກສະນະຄ້າຍໆກັນໄປ. ຕອນນັ້ນແຫຼະເນາະ. ແມ່ນໆ ຕອນນັ້ນເລີຍ. ບໍ່ແມ່ນຕອນມັນຈື່ແລ້ວ ຕອນມັນຄຶດ. ແມ່ນ ຕອນນັ້ນເລີຍ. ເຈີ ມັນປາລົບເອົາອາລົມນັ້ນແຫຼະ. ເປັນເຫດຜົນຮ້ອຍແປດພັນຢ່າງໃຫ້ ສົມມຸດນັ້ນນະເນາະ. ເປັນຫຍັງເພິ່ນຊິເອົາສີແດງນີ້ ແມ່ອອກນ້ອຍຊິຖາມເດີ ອາຈານ ເປັນຫຍັງເພິ່ນໃສ່ສີແດງ? ອັນນີ້ເປັນອົງມັກ ເປັນອົງມັກ. ວິຕົກກະສຳມາສັງກັບປະ ສຳມາສັງກັບປະນີ້ ວິລິຍະກະສຳມາວາຍາມະ. ໂອ້ ສະແດງວ່າໄດ້ອັນອົງມັກຈັກອົງແລ້ວນີ້ນະ? ຮະ? ເອກະຄະຕາຕົວໜຶ່ງ ເອີ້ນວ່າສຳມາສະມາທິແມ່ນບໍ່? ວິຕົກກະສຳມາສັງກັບປະ ວິລິຍະສຳມາວາຍາມະ. ຜ່ານແລ້ວເດ້ນີ້. ມີຜູ້ໃດບໍ່ທັນຖາມເດ້. ໄປສາມໂຕແລ້ວເດ້ ບໍ່ຮອດ 10 ນາທີນີ້ນະ. ນັກຮຽນມີແຕ່ນັກຮຽນເກັ່ງ. ເອົ້າ ຄັນຄົນບໍ່ເກັ່ງຕ້ອງຖາມແລ້ວກໍ ອັນນີ້ເກັ່ງແລ້ວນີ້ນະ. ທຸກໂຕເຮັດວຽກໃຜເຮັດວຽກລາວ ແຕ່ເຮັດໃນອາລົມດຽວກັນ. ເຮົາຝຶກອະທິໂມກ ເຮົາຝຶກ ສົມມຸດຝຶກຈະເລີນວິປັດສະນາເນາະ ແລ້ວມັນກໍປ່ຽນໄປພ້ອມກັນເນາະອາຈານ ແມ່ນບໍ່? ສົມມຸດວ່າເຮົາຈະເລີນວິປັດສະນາແມ່ນບໍ່? ແມ່ນຫຍັງລະເປັນຕົ້ນຕໍຂອງວິປັດສະນາ? ກໍຄືຕົວປັນຍາ ແຕ່ປັນຍາຕ້ອງມີສະຕິຮອງພື້ນ ແມ່ນບໍ່? ແລະສະຕິມັນຂາດບໍ່ໄດ້ ຜັດສະ ເວທະນາ ສັນຍາ ເຈດຕະນາ ເອກະຄະຕາ ຊີວິດຕິນຊີ ມະນະຕິການ ສັດທາ ອະໂລພະ ອະໂທສະ ມັນຂາດກັນບໍ່ໄດ້ເລີຍພວກນັ້ນ ມີໝົດເລີຍ ເຫັນບໍ່ນະ? ຢູ່ໃນມະຫາກຸສົນຍານສຳປະຍຸດ ມີເຈຕະສິກຈັກດວງເກີດຂຶ້ນ? ເທົ່າໃດ? 30 ເທົ່າໃດ? ອ້າວ ເອົາຄັກໆເບິ່ງດູນະ. ອ້າວ ເອົາຄັກໆເບິ່ງດູ. ເບິ່ງດີໆ ເບິ່ງດີໆ. ເບິ່ງໜັງສືພຸ້ນ ນິງ ຈະເບິ່ງອາຈານ ເບິ່ງໜັງສືພຸ້ນ. ບອກໃຫ້ເບິ່ງແຜງຈິດພຸ້ນ. ເບິ່ງດີໆດູ. ເຈຕະສິກ ເຈຕະສິກ ເລກອີ່ຫຍັງຢູ່ໃນຫັ້ນນະ? ຍານສຳປະຍຸດນະ 38 ແມ່ນບໍ່? ຄັນອຸເບກຂາຖິ້ມປີຕິ ມັນກໍເຫຼືອ 37. 37 ດວງ ເພາະມັນເກີດຂຶ້ນພ້ອມກັນ ແລະເຮັດໜ້າທີ່ໃນອາລົມດຽວນີ້. ຕອນເຮົາໄປພິຈາລະນາຄວາມບໍ່ທ່ຽງ ມັນເກີດຂຶ້ນພ້ອມກັນ 38 ດວງ ບໍ່ຮອດ 38 ດວງ ຂໍອະໄພ. ໝາຍຄວາມວ່າມັນສາມາດເກີດໃນຈິດດວງນີ້ 38 ດວງ ແຕ່ມັນບໍ່ສາມາດເກີດພ້ອມກັນ 38 ເພາະໄອ້ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ມັນບໍ່ເກີດພ້ອມກັນຈັກເທື່ອ. ໂດຍສະເພາະເຈົ້າຈະເລີນວິປັດສະນານີ້ ມັນບໍ່ເກີດຂຶ້ນເລີຍ ສາມໂຕນີ້. ອົງມັກສາມໂຕ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ມັນຈະບໍ່ເກີດໃນອາລົມທີ່ເປັນວິປັດສະນາ. ເພາະວ່າສີນນີ້ມັນຕ້ອງເກີດຂຶ້ນມາງົດເວັ້ນການຂ້າ ການລັກຂະໂມຍເປັນຕົ້ນ. ພະຍາຍາມຈື່ຕົວເລກເລີຍບັດນີ້. ຈື່ບໍ່ຍາກຈັກໜ້ອຍ ຈື່ນີ້ນະ ມັນເປັນຄູ່ຂອງມັນ. ນັບຕັ້ງແຕ່ໂລພະ ເຫັນບໍ່? 19 21 19 21 ເຫັນບໍ່? 18 20 18 20 ຍາກບໍ່? 20 22 15 15 ບໍ່ຍາກຈັກດີ້ເລີຍ. 7 7 7 7 7 7 10 10 ເຫັນບໍ່? 7 7 7 7 7 10 10 11 ເຫັນບໍ່? 10 11 12 ນີ້ມັນຍາກຢູ່. 38 38 37 37 37 37 36 36 ຈື່ໂຕຕັ້ງໄດ້ ໂຕຫຼັງໄດ້ໝົດ. ອັນນີ້ຄືກັນເນີ້ຍ 33 ເປັນໂຕຕັ້ງ 33 33 32 22 ຕົວເລກນີ້ກໍຄືຈິດນີ້ເກີດຂຶ້ນແລ້ວມີອັນນີ້ແມ່ນບໍ່? ແມ່ນ 33 ຄັນເຮົາ ຄັນເຮົາບໍ່ສາມາດຈື່ມັນໄດ້ ເຮົາບໍ່ສາມາດຮູ້ເລີຍວ່າເຈຕະສິກຕົງໃດໄດ້ເກີດຂຶ້ນກັບມັນ. ຕອນທີ່ເຈົ້າໄດ້ສະເຫວີຍສຸກສະເຫວີຍທຸກຕອນນັ້ນ ຕອນທີ່ເຈົ້າຄິດຕອນນັ້ນນະ ມີອີ່ຫຍັງເກີດຂຶ້ນພ້ອມກັນເດ້? ມີຫຍັງເກີດຂຶ້ນໄດ້ແດ່? ແລະ ໂຕນີ້ມັນມີອາລົມຄືອີ່ຫຍັງ ແລະ ມັນຈະເກີດຂຶ້ນແນວໃດ? ອັນທີ່ບອກນີ້ບໍ່? ເຂົາບອກແຜ່ເມດຕາໃຫ້ກັນແດ່ ຂໍໃຫ້ເຈົ້າພົ້ນທຸກ ບໍ່ຖືກໂຕນີ້ ເພາະມັນບໍ່ແມ່ນອາລົມຂອງເມດຕາ ໄອ້ຂໍໃຫ້ເຈົ້າພົ້ນທຸກ ມັນຕ້ອງຂໍໃຫ້ເຈົ້າມີຄວາມສຸກ. ຄັນຂໍໃຫ້ເຈົ້າພົ້ນທຸກນີ້ເປັນລັກສະນະຂອງກະລຸນາ ເຫັນບໍ່? ເຮົາຈະໄດ້ຮູ້ບັດນີ້ ອໍ ອາລົມນີ້ມັນບໍ່ມີແນ່ນອນ ເມດຕານີ້ ມັນຕ້ອງເປັນກະລຸນາຈັ່ງຊີ້. ແຕ່ຢ່າລືມເດ້ ເມດຕາມັນຮອງພື້ນຢູ່ເລີຍ ມັນເປັນອະໂທສະ ມັນມີຢູ່ແນ່ນອນໃນຈິດແຕ່ລະດວງ. ໂອ້ ເຮົາຝຶກໄປເລື້ອຍໆ ການຕັດສິນອາລົມມັນກໍເປັນໄປໃນທາງທີ່ເຮົາຝຶກເນາະອາຈານ ມັນກໍຈະຕັດສິນອາລົມໄດ້ງ່າຍຂຶ້ນ. ສົມມຸດອາລົມເຮົາເມດຕາເລື້ອຍໆ ກໍ ໂຕນີ້ບໍ່ແມ່ນ ບໍ່ແມ່ນ ໂຕນີ້ບໍ່ແມ່ນການຕັດສິນອາລົມແບບນັ້ນ. ໂຕນີ້ນີ້ ມັນເປັນເຈຕະສິກດວງໜຶ່ງ ມັນຮູ້ອາລົມອີ່ຫຍັງ ມັນກໍຕັດສິນຢູ່ແນ່ນອນ ມັນຮູ້ອາລົມອັນໃດກໍໄດ້. ຄັນມັນບໍ່ຕັດສິນອາລົມ ມັນຈະບໍ່ຮັບອາລົມ ມັນຈະບໍ່ຮູ້ອາລົມ ມັນຕ້ອງມີການຕັດສິນນັ້ນ. ໃຫ້ມັນໄປເຂົ້າສູ່ອາລົມນັ້ນເລື້ອຍໆ ເລື້ອຍໆ ມັນກໍຈະຕັດສິນເອົາໄດ້ໄວຂຶ້ນ. ກ່ຽວກັບ ບໍ່ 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 ກ່ຽວກັບ ອັນນັ້ນເປັນໂຍນິໂສແລ້ວ ເປັນເລື່ອງຂອງໂຍນິໂສ ທີ່ເຮົາເວົ້າເປັນເລື່ອງຂອງມະນະສິການ ເຫັນບໍ່? ໂຍນິໂສມະນະສິການ ນີ້ກໍຕັດສິນເອົາ ຕັດສິນເອົາ ຕັດສິນເອົາ ໂຕນີ້ນີ້ຄືທຳມະຊາດທີ່ມັນຕັດສິນ ເມື່ອມີການຕັດສິນມັນກໍເລີຍຖືເອົາອາລົມ ຫຼື ຮູ້ອາລົມ ຮູ້ອາລົມໄດ້ບໍ່ນີ້ນະ ນາງໝອນ? ເຂົ້າໃຈວິລິຍະຫຼືຍັງ? ຄວາມພຽນ. ຜ່ານບໍ່? ທາງຫຼັງຜ່ານບໍ່? ດຽວ ຈິນຕະລາ ເຂົ້າໃຈເນາະ? ເອົາ ຢ່າງໜ້ອຍຈື່ມັນວ່າ ວິຕົກຍົກຈິດຂຶ້ນສູ່ອາລົມ, ວິຈານຕາມເຄົ້າຄຶງອາລົມ, ອະທິໂມກຕັດສິນອາລົມ. ຄຳວ່າຕັດສິນອາລົມຄືຕັດສິນໃຈໃນອາລົມ. ຂ້ອຍບໍ່ລັງເລທີ່ ເອ ຊິເຫັນ ຊິຮູ້ຫຼືບໍ່ຮູ້ເນາະ ບໍ່ລັງເລ ເອົາແນ່ນອນ. ວິລິຍະກໍຄືຄວາມພຽນ ຫຼື ຕາມເພີ່ມກຳລັງໃຫ້ສຳປະຍຸດຕະທຳທີ່ເກີດພ້ອມກັນກັບຕົນ. ປີຕິບັດນີ້ ປີຕິແປວ່າຄວາມອີ່ມເອີບໃຈ ຄວາມອີ່ມເອີບໃຈ. ເວລາເຮົາເຮັດບຸນເຮັດກຸສົນບາງເທື່ອເນາະ ເອ ເຂົ້າກໍບໍ່ຢາກວ່າ ກິນໂລດ ກິນໂລດ ຂ້ອຍບໍ່ຢາກ ເພິ່ນວ່າ. ເພິ່ນອີ່ມໃຈເພິ່ນຕອນນັ້ນນະ ເພິ່ນອີ່ມໃຈໄດ້ເຮັດບຸນ ໄດ້ໃຫ້ທານ ໄດ້ຟັງທຳເປັນຕົ້ນນັ້ນນະ. ອັນນັ້ນລັກສະນະຂອງປີຕິ ເຮັດໃຫ້ໃຈເຮົາອີ່ມເອີບ ແລ້ວກໍຈະຍິ້ມອອກມາຄືແມ່ອອກນ້ອຍ ຍິ້ມ ອີ່ມເອີບ ແລ້ວມັນຈະມີອາການປາກົດແບບນີ້. ບໍ່ໃຫ້ເກີດປີຕິເຫຼືອໃຈກໍບໍ່ຈັກ ເຫຼືອໃຈລູກຊາຍເພິ່ນໄປເວົ້າ ບໍ່ຕ້ອງຄິດຮອດຂ້ອຍດອກ. ເວົ້າລາວກໍຊິຄຽດເນາະ ເພິ່ນເປັນແມ່ເນາະ. ປີຕິເນາະ ປີຕິ ປີຕິມີຢູ່ຫ້າປະເພດ. ມາເບິ່ງປີຕິຫ້າປະເພດ. ຈື່ບໍ່ຫ້າປະເພດນີ້? ເປັນຕາຊິຈື່ບໍ່? ເອົາ ລອງເວົ້າເບິ່ງດູ ພ້ອມກັນຈັກສາມລອບ. ພຸດທະກາປີຕິ ຂະນິກາປີຕິ ໂອກັນຕິກາປີຕິ ອຸເພກຂາປີຕິ ຜະລະນາປີຕິ. ເອົາໃໝ່ ພຸດທະກາປີຕິ ຂະນິກາປີຕິ ໂອກັນຕິກາປີຕິ ອຸເພກຂາປີຕິ ຜະລະນາປີຕິ. ອີກບາດໜຶ່ງ ພຸດທະກາປີຕິ ຂະນິກາປີຕິ ໂອກັນຕິກາປີຕິ ອຸເພກຂາປີຕິ ຜະລະນາປີຕິ. ຂຸດທະກາປີຕິ ແປວ່າປີຕິເລັກນ້ອຍ ໜ້ອຍໜຶ່ງ ເກີດປີຕິຍວບຂຶ້ນມາໜ້ອຍໜຶ່ງ ບໍ່ແຮງເພິ່ນນີ້ນະ ປີຕິບໍ່ແຮງ ຢ່າງຫຼາຍກໍຍິ້ມ ບໍ່ເຫັນແຂ້ວ ຍຸບໜ້ອຍໜຶ່ງ ບໍ່ແຮງປານໃດ. ເອົາ ສົມມຸດວ່າແມ່ອ່ອນສີເຫັນຄູບາອາຈານມາ ກາເຟກະບໍ່ທັນໄດ້ຕົ້ມນ້ຳ ດີໃຈຢູ່ ແຕ່ວ່າມັນບໍ່ຄັກປານໃດນະ ບໍ່ໄດ້ຕົ້ມນ້ຳຖວາຍກາເຟ ສົມມຸດຊີ້ເນາະ ມັນກະປີຕິໜ້ອຍໜຶ່ງ ປີຕິບໍ່ຫຼາຍເນາະ ພໍແຕ່ຂົນລຸກຍວບໜ້ອຍໜຶ່ງ ເຫັນບໍ່? ອັນນີ້ເອີ້ນວ່າຂຸດທະກາປີຕິ. ເຄີຍເປັນບໍ່ພວກເຮົາ? ເປັນເລື້ອຍໆແມ່ນບໍ່? ບໍ່ແມ່ນເຈັບທ້ອງຖ່າຍນີ້ ບໍ່ເອົາເດ້ອັນນັ້ນນະ. ແມ່ນຂົນໜາວລຸກຕອນນັ້ນນະ ຂົນໜາວລຸກ ອັນນີ້ໝາຍເຖິງວ່າດີໃຈ ປຶ້ມໃຈ. ອັນປີຕິນີ້ ເປັນໄປກັບຄວາມໂລບກໍໄດ້ ເປັນໄປກັບກຸສົນກໍໄດ້. ບໍ່ແມ່ນວ່າປີຕິຂຶ້ນແລ້ວຈະເປັນບຸນໝົດ ບໍ່ແມ່ນເນາະ. ຕໍ່ມາບາດນີ້ ຂະນິກາປີຕິ ຂະນະ ຂະນະຫັ້ນນະ ຂະນະແປວ່າບຶດໜຶ່ງ ແມ່ນບໍ່? ປີຕິຊົ່ວຂະນະເໝືອນສາຍຟ້າແລບ ແວບມາບແລ້ວກໍເຊົາ ມັນບໍ່ເປັນໄປຕິດຕໍ່ກັນດົນນະ. ນີ້ເອີ້ນວ່າຂະນິກາປີຕິເນາະ ຂະນິກາປີຕິ. ຕ່າງກັນບໍ່ ຂຸດທະກາປີຕິກັບຂະນິກາປີຕິເນີ້ຍ? ອັນນີ້ມັນເປັນໄປດົນຢູ່ ແຕ່ວ່າມັນມີໜ້ອຍ ມັນມີໜ້ອຍ ເລີຍເອີ້ນມັນວ່າຂຸດທະກາປີຕິ. ແຕ່ຂະນິກາປີຕິນີ້ນະ ມັນກໍມີກຳລັງຢູ່ເດ້ ມັນກໍປຶ້ມໃຈແຮງຢູ່ ແຕ່ວ່າບຶດດຽວ. ສົມມຸດຟັງທຳ ອໍ ເຂົາເວົ້າເລື່ອງລາວຂອງພະພຸດທະເຈົ້າ ສາທຸ ຫາຍ ເອົາມືວາງລົງແລ້ວຫາຍເລີຍປີຕິ. ອັນນີ້ຊົ່ວຂະນະ ຊົ່ວຂະນະໜຶ່ງ. ສ່ວນຂໍ້ທີສາມ ໂອກັນຕິກາປີຕິ ປີຕິຖົມທັບ ອັນນີ້ເໝືອນກັບຄື້ນນ້ຳຂຶ້ນທະເລ ເຫັນບໍ່? ຜູ້ໃດເຄີຍໄປທະເລຈະເຫັນເນາະ ມັນພັດຍວບມາ ບຶດໜຶ່ງກໍຍວບມາ. ມັນເປັນປີຕິທີ່ມີກຳລັງ ແລະ ກໍມາເລື້ອຍໆ ມາເລື້ອຍໆ ນະ ວືບ ວືບ ເໝືອນກັບຄື້ນ ເໝືອນກັບຄື້ນ ມັນມາຍວບເຮັດໃຫ້ເຮົາ ໂອ້ ຂົນລຸກຂົນຊັນຂຶ້ນຢ່າງແຮງຫັ້ນນະ ນະ ເອີ້ນວ່າປີຕິຖົມທັບ. ນ້ຳຫູນ້ຳຕາໄຫຼໄດ້ເພິ່ນນີ້ນະ ຄັນມັນມີກຳລັງຂຶ້ນມານີ້ກໍນ້ຳຫູນ້ຳຕາໄຫຼໄດ້ ໂອກັນຕິກາປີຕິ. ປຶ້ມແທ້ເດ້ ຂ້ານ້ອຍທຳມາດີໃຈແທ້. ຫຼາຍໆຄົນກໍມັກມີເນາະ ອາການແບບນີ້ແມ່ນບໍ່? ຕໍ່ໄປບາດນີ້ຕົວທີສີ່ ອຸເພກຂາປີຕິ. ອັນນີ້ປີຕິໂຕລອຍ ອັນນີ້ຈະເລີນປີຕິໂຕນີ້ໄດ້ ປີຕິໂຕລອຍໄປເລີຍ. ໃນສະໄໝໜຶ່ງຢູ່ປະເທດສີລັງກາ ມີຄອບຄົວຄອບຄົວໜຶ່ງມີສາມແມ່ລູກ ແຕ່ປາກົດວ່າເຂົາສອນລູກເຂົາແນວໃດ ລູກກໍສັດທາດີໆ ລູກມັນກໍໄດ້ເນາະ. ຕົກຕອນແລງມາ 5-6 ໂມງແລງນີ້ນະ ເຂົາກໍຊິໄປບູຊາເຈດີ ວັດກໍວັດຢູ່ເອົາສູງເນາະ ຫຼຽວເຫັນງ່າຍນະ. ແມ່ກໍບອກ ແມ່ກັບພໍ່ ລູກເອີຍ ພໍ່ກັບແມ່ຊິໄປໄຫວ້ເຈດີ ຊິໄປຟັງທຳ ເຈົ້າເຝົ້າເຮືອນນະລູກເດີ ເຮັດວຽກເຮືອນໃຫ້ແລ້ວເດີ ພໍ່ແມ່ຊິໄປ. ໄອ້ນາງນ້ອຍໆນີ້ກໍດ້ວຍຄວາມເຄົາລົບພໍ່ເຄົາລົບແມ່ ຢາກໄປ ແຕ່ບໍ່ໄດ້ໄປ. ຊັ້ນກໍພໍ່ແມ່ໄປຊະ ລູກຊິເຝົ້າເຮືອນຊິເຮັດວຽກດອກ. ພໍ່ແມ່ກໍຈັບນ້ຳອົບນ້ຳຫອມ ຈັບດອກໄມ້ໄປເນາະ. ມັນພໍດີຫົວຄ່ຳລະ ພໍດີເຂົາໄຕ້ທຽນລະ ເຫັນແດ່ບໍ່ເຫັນແດ່ນີ້ນະເນາະ. ເພິ່ນກໍຫຼຽວໄປເປັນກິໂລພຸ້ນນະ ເປັນກິໂລ 2 ກິໂລ. ເຫັນເຂົາເຈົ້າຢູ່ ເຂົານຸ່ງຊຸດຂາວລະອ້ອມເຈດີ ເຫັນບໍ່? ໄປທັກສິນເຈດີ ແລ້ວກໍໄຕ້ທຽນ. ໂອ້ຍ ຈະແມ່ນ ໜ້າອະນຸໂມທະນານຳພວກເຈົ້າເນາະ ພວກເຈົ້າມີໂອກາດໄດ້ໄປ ມີໂອກາດໄດ້ໄຫວ້ພະ ໄດ້ໄຫວ້ເຈດີ ໄດ້ກາບໄຫວ້ພະສົງ ມີໂອກາດໄດ້ຟັງທຳເນາະ ອະນຸໂມທະນາບຸນນຳເດີ. ປີຕິມັນເກີດນະ ປີຕິເກີດແລ້ວໂຕລະລອຍຂຶ້ນມາຢ່າງໜຶ່ງ ລອຍ ໃຈມັນຈົດຈ່ອຢູ່ລານເຈດີພຸ້ນນະ ກໍເລີຍລອຍລົງໄປຮອດລານເຈດີ. ພໍ່ແມ່ລະຍ່າງມາຮອດທີຫຼັງ ພໍ່ແມ່ກໍຖາມ ເອົ້າ ເຈົ້າມາຈັ່ງໃດນີ້ນະ? ບໍ່ຮູ້ວ່າຊັ້ນ ຮູ້ແຕ່ວ່າບໍ່ໄດ້ຍ່າງມາ ລາວວ່າ ຮູ້ແຕ່ວ່າລອຍມາ ບໍ່ໄດ້ຍ່າງມາ. ຕອນນັ້ນໃຈມັນຢູ່ທີ່ລານເຈດີ ມັນກໍເລີຍລອຍໄປເລີຍ. ອັນນີ້ເອີ້ນວ່າປີຕິ ໂຕລອຍໄດ້ ເອີ້ນວ່າອຸເພງຄາປີຕິ ອຸເພງຄາປີຕິ ປີຕິຈົນເຮັດໃຫ້ໂຕລອຍໄປໃນອາກາດໄດ້. ຄືແມ່ອອກນ້ອຍນີ້ຊິຕົກ ອັນນີ້ຊິບໍ່ລອຍດອກ ຊິຈົມກໍບໍ່ຈັກນຳແມ່ອອກນ້ອຍເນາະ. ເຄີຍມີອຸບາສົກຄົນໜຶ່ງເດ້ ລາວຢາກໄປຟັງທຳ ກໍໄປ ຕັ້ງແຕ່ອັນເຮືອນລາວຊິໄປຫາວັດນະ ມັນໄກເປັນຫຼາຍກິໂລເນາະ ມັນຍ່າງກັນນະ ຊົ່ວໄປຮອດລະຄ່ຳແລ້ວ ຮອດແມ່ນ້ຳອັນນັ້ນນະ ຄົນພາຍເຮືອເຂົາກໍເຊົາໝົດ. ແຕ່ວ່າໂຕເອງພັດຄິດຮອດພະພຸດທະເຈົ້າ ຢາກເຝົ້າພະພຸດທະເຈົ້າອະ ບໍ່ຈັກຊິເຮັດຈັ່ງໃດ ກໍນຶກໃນໃຈ ພະພຸດທະເຈົ້າເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ ນຶກເຖິງຄຸນຂອງພະອົງຫັ້ນນະ ແລ້ວກໍຍ່າງລົງນ້ຳບາດນີ້ ຍ່າງໄປຕາມໜ້ານ້ຳນີ້ເລີຍເນາະ ໂຕເບົາໄປເລີຍນະເນາະ. ບືດໜຶ່ງ ຄື້ນນ້ຳມັນກໍພັດຈວກມາບໍ່ ອ້າວ ຕົກໃຈ ມັນເລີ່ມຊິຈົມລົງໄດ້ບາດນີ້ ແລ້ວກໍນຶກເຖິງພຸດທະຄຸນອີກ ນຶກເຖິງໄປນີ້ ໄປຮອດພະພຸດທະເຈົ້າ ພະເຈົ້າກໍຖາມ ມາຈັ່ງໃດນໍ? ລາວກໍບອກ ຂ້ານ້ອຍອາໄສພຸດທະຄຸນລະມາຮອດ ອາໄສການຕາມລະລຶກເຖິງຄຸນຂອງພະສຳມາສຳພຸດທະເຈົ້າ. ຄວາມຈິງອາໄສພຸດທະຄຸນ ຫຼືອາໄສປີຕິ? ແຕ່ປີຕິນັ້ນອາໄສພຸດທະຄຸນເກີດຂຶ້ນ ແບບນີ້ເນາະ ນີ້ເອີ້ນວ່າອຸເພງຄາປີຕິ. ສ່ວນໂຕທີຫ້າ ບາດນີ້ ຜະລະນາປີຕິ. ຜະລະນາປີຕິແປວ່າ ປີຕິແຜ່ຊ່ານໄປ ຊຶມຊາບໄປທົ່ວຮ່າງກາຍ ບໍ່ກິນເຂົ້າກິນນ້ຳເລີຍເພິ່ນນີ້ ເຫັນບໍ່? ພວກທີ່ເຂົ້າฌານ ປີຕິແບບນີ້ ພວກເຂົ້າฌານຈະມີ. ຄົນທີ່ເຂົາຈະເລີນฌານໄດ້ນະ ເຂົາຈະໄດ້ປີຕິໂຕນີ້ ບໍ່ກິນເຂົ້າເປັນມື້ ສອງມື້ ສາມມື້ ສະບາຍ. ແຕ່ຄືພວກເຮົານີ້ຊິໄຫວບໍ່ເນາະ? ມື້ວານນີ້ອາຈານກັບມາຈາກອັນຫີນບູນ ມາຮອດຫ້ອງລະສັ່ນເຂົ້າ ສັ່ນເຂົ້າບາດນີ້ ແຂ້ງຂາລອຍ ເອົ້າ ຕາຍແລ້ວບາດນີ້ ວ່າຊິເຮັດໜັງສືກໍບໍ່ໄດ້ເຮັດຊ້ຳແຫຼະ ໄປອາບນ້ຳແລ້ວໄປນອນກໍໄດ້ ເມື່ອຍ ບໍ່ມີແຮງ ສົງໄສສັນເຂົ້າໜ້ອຍ. ອັນເຂົາລະອົດເປັນສອງສາມມື້ສະບາຍ ພວກເຮົານີ້ເນາະ ມັນຄືອັນຄົນບໍ່ໄດ້ກິນເຂົ້າຫັ້ນ ສັນເຂົ້າ ຫ້ວຍ ບໍ່ຄັກເລີຍນີ້ນະ ຟ້າວໄປອາບນ້ຳ. ພວກເຮົາກະບໍ່ຄັນໄດ້ມັນໂຕນີ້ ປີຕິໂຕນີ້. ໂຕອື່ນນີ້ພໍມີເນາະ ແຕ່ລອຍອາກາດກໍບໍ່ຄັນມີຕິ ບໍ່ຄັນມີຜູ້ໃດໄດ້ເທື່ອຕິເບາະ. ຄັນໄດ້ລະມາເວົ້າສູ່ຟັງເດີ ອາໄສຫຍັງເປັນອາລົມເດີ. ຂຶ້ນເຄື່ອງບິນໄປບໍ່? ມີແຕ່ເຄື່ອງບິນເນາະ ອັນນັ້ນບໍ່ຕ້ອງມີປີຕິ ຢາກຮ້າຍກໍໄປໄດ້ອັນນັ້ນນະ ເນາະ. ໂຕສາມໂຕແລກນີ້ເຮົາໜ້າຈະພໍມີນະ ທີ່ພໍມີ ໂດຍສ່ວນຫຼາຍແລ້ວກໍໂຕນີ້ແຫຼະ ໂຕຂຸດທະກະປີຕິກັບຄະນິກາປີຕິນີ້ແຫຼະ. ໂອກັນຕິກາປີຕິກະມີໄດ້ບາງຄັ້ງ ໂຕອຸເພງຄານີ້ກະຄືຊິຍັງເນາະ ຄືຕອນໃດພວກເຮົາໄປນັ່ງສະມາທິແລ້ວເໝືອນໂຕລອຍຂຶ້ນ ມີບາງຄົນຫັ້ນນະ ແມ່ນ ເປັນລັກສະນະຂອງປີຕິ. ນີ້ແຫຼະ ຄືນີ້ແຫຼະ ປີຕິໂຕນີ້ແຫຼະ. ແລ້ວອັນນັ້ນຈິດໄດ້ຮັບອາລົມເຕັມໆ ວ່າຊັ້ນ ນັ້ນແບບເຫັນແບບຈັບຮູ້ອາລົມແບບເຕັມທີ່ຫັ້ນນະ. ຄວາມໝາຍໂວຫານຂອງວ່າຮູ້ອາລົມເຕັມທີ່ນີ້ ຕ້ອງໄປເວົ້າກັນວ່າແນວໃດກັນ. ແຕ່ຄວາມຈິງແລ້ວນີ້ ຈິດນີ້ມັນຮູ້ອາລົມ ມັນກໍຮູ້ໄດ້ເຕັມທີ່ນັ້ນແຫຼະ ຕ່າງແຕ່ວ່າມັນໄປຢ້ຳຢູ່ກັບອາລົມເກົ່າຫັ້ນນະເນາະ ຢ້ຳໆໆຢູ່ກັບອາລົມເກົ່າແລ້ວ ເຮັດໃຫ້ປີຕິໂຕນີ້ມັນມີກຳລັງ. ເຄີຍກິນອາຫານແຊບໆແລ້ວມີປີຕິບໍ່? ມີບໍ່ປີຕິກິນອາຫານແຊບໆ? ອັນນັ້ນປີຕິເກີດຂຶ້ນພ້ອມຄວາມໂລບ. ມີປີຕິແບບເສົ້າບໍ່ອາຈານ? ບໍ່ມີ ປີຕິເສົ້າບໍ່ມີ. ມັນເສົ້າມັນບໍ່ມີປີຕິ ແຕ່ວ່າບາງເທື່ອນີ້ອາລົມມັນໜັກແຮງຂະໜາດ ຈົນແຄ້ນຈົນຫຍັງນະ. ບໍ່ ອັນນັ້ນເອີ້ນວ່າໂທສະ ໂທສະ ໂທສະ. ເຄີຍເຫັນບໍ່ ເດັກນ້ອຍໄຫ້ ໄຫ້ຈົນວ່າຄາຫຼັບຄາໄຫ້ເລີຍ ເຄີຍເຫັນບໍ່? ໄອ້ແບບນັ້ນຫັ້ນນະ ແມ່ນໂທສະທີ່ມີຖີນະລະມິດຖະ ປະເພດສະສັງຂາລິກ. ໂທສະສະສັງຂາລິກນີ້ນະ ມັນບໍ່ພໍໃຈ ແຕ່ວ່າມັນອ່ອນກຳລັງ ມັນກໍເລີຍເຮັດໃຫ້ທໍ້ຖອຍໃຈນຳ. ບາງເທື່ອກໍໂກດໝູ່ ບໍ່ພໍໃຈນີ້ ບໍ່ພໍໃຈຫັ້ນ ທໍ້ຖອຍ ບໍ່ຢາກເຮັດອີ່ຫຍັງເລີຍ. ຕອນນັ້ນໂທສະທີ່ເປັນອະສັງຂາລິກ. ອັນນັ້ນຄືວ່າຕອນຍັງນ້ອຍກໍໜ້າຈະໄຫ້ ໄຫ້ແບບບໍ່ຮູ້ວ່າ ບໍ່ຮູ້ ອັນແມ່ບອກວ່າເຊົາແມ່ ແລ້ວຊິມັນເຊົາບໍ່ໄດ້ຊີ້ນະ ຢາກເຊົາ ເຊົາແມ່ ໂອ້ ແມ່ເຊົາບໍ່ໄດ້ ຄືຊິແມ່ນແບບນີ້ແຫຼະ ແບບໂທສະ ແບບຍັງນ້ອຍແລ້ວບໍ່ຮູ້ເຫດຜົນ ບໍ່ຮູ້ຊິເອົາຫຍັງມາ ຕອນນີ້ນະ ມັນຊິເຮັດໃຫ້ອຶດອັ້ນຕັນໃຈແບບຈັ່ງ ເຊົາບໍ່ໄດ້ ເອີ ຢູ່ໃນແມ່ຍັງເວົ້າໄວ້ວ່າ ບໍ່ແມ່ນບໍ່ຢາກເຊົາແມ່ນບໍ່? ມັນເຊົາບໍ່ໄດ້ ຢາກເຊົາຢູ່ ມັນເຊົາບໍ່ໄດ້ ໄຫ້ຕໍ່ຢູ່ ເຊົາບໍ່ໄດ້ ແມ່ຊີ້ນະ. ເນາະ ເອົາອີກຈັກຮອບໜຶ່ງເບິ່ງດູ. ປີຕິຫ້າຢ່າງ ປີຕິມີຫ້າປະເພດຄື ຂຸດທະກາປີຕິ ຂະນິກາປີຕິ ໂອກັນຕິກາປີຕິ ອຸເພກຂາປີຕິ ຜະລະນາປີຕິ. ຄັນຈື່ບໍ່ໄດ້ໝົດ ຈື່ໃຫ້ໂຕໜ້າກັບໂຕຫຼັງ. ມີຂຸດທະກະເປັນຕົ້ນ ມີຜະລະນາເປັນທີ່ສຸດ ຈົບເລີຍ ເຫັນບໍ່? ເກັ່ງ ເກັ່ງເລີຍ ຜ່ານເນາະ. ອັນນີ້ເອີ້ນວ່າປີຕິເນາະ. ເວົ້າງ່າຍ ປີຕິຄືຄວາມອີ່ມເອີບໃຈ ຄວາມອີ່ມເອີບໃຈ. ທີນີ້ມາສັນທະບາດນີ້ ສັນທະແປວ່າຄວາມພໍໃຈ. ເຄີຍໄດ້ຍິນຄຳວ່າກາມະສັນທະບໍ່? ສະນັ້ນສັນທະນີ້ເຮົາຮູ້ແລ້ວວ່າມັນເປັນເຈຕະສິກປະເພດໃດ? ເປັນເຈຕະສິກປະເພດໃດ? ອັນຍະສະມານາ ອັນຍະສະມານາ. ອັນຍະສະມານາແປວ່າເກີດຂຶ້ນໄດ້ໃນຈິດທຸກປະເພດ. ສະແດງວ່າເປັນກຸສົນກໍໄດ້ ເປັນອະກຸສົນກໍໄດ້. ຄວາມພໍໃຈເອີ້ນວ່າສັນທະ ຈື່ບໍ່? ສັນທະແປວ່າຄວາມພໍໃຈ. ໄອ້ຄວາມພໍໃຈໂຕນີ້ບໍ່ແມ່ນພໍໃຈໃນເປັນບຸນຫຼືເປັນບາບ ບໍ່ທັນແມ່ນ ເປັນກາງໆ ພໍໃຈໃນການຈະກະທຳເນາະ. ສະນັ້ນວ່າ ຄົນລະອັນ ຄົນລະຕ່າງ ຕ່າງກັນ. ອີ່ມເອີບກໍເປັນປະເພດພໍໃຈໜຶ່ງບໍ່ອາຈານ? ບໍ່ ບໍ່ ອີ່ມເອີບຄືມັນອີ່ມ ມັນບໍ່ຄືກັບສັນທະ. ແຕ່ສັນທະເປັນໄປພ້ອມກັບປີຕິໄດ້ບໍ່? ໄດ້. ພໍໃຈນີ້ໄປກັບປີຕິໄດ້ ເປັນໄປໄດ້ຄືກັນ. ແຕ່ວ່າສັນທະນີ້ແມ້ແຕ່ບໍ່ມີປີຕິມັນກໍມີ ພໍໃຈ ມັນພໍໃຈ ພໍໃຈໃນການໂກດ ເຄີຍເຫັນບໍ່? ມັນບໍ່ມີປີຕິແນ່ນອນ. ພໍໃຈ ຢາກຈະໂກດຢູ່ນີ້ນະ ສູຊິເຮັດຫຍັງ ກູຊິເປັນຈັ່ງຊີ້ນະ. ຂໍອະໄພ ອາດຈະເວົ້າຄຳເວົ້າຫຍາບນີ້. ເວລາເຮົາໂກດເຮົາເຄືອງອີ່ຫຍັງຂຶ້ນມາເນາະ ເຮົາພໍໃຈໃນການຈະເຮັດແບບນັ້ນ ພໍໃຈໃນການຈະໄປທຸບນີ້ ຈະໄປທຸບນັ້ນ ຊີ້ນະ ແມ່ນບໍ່? ອັນໃດເກີດຂຶ້ນຕະຫຼອດ ສະແດງວ່າກຳເກົ່າເຮົາສ້າງມານີ້ ເຮົາພໍໃຈໃນມັນແຫຼະເນາະ ອາຈານເນາະ. ມັນເກີດຂຶ້ນຕະຫຼອດ ກ່ຽວບໍ່? ອັນນີ້ເປັນອະໂຍນິໂສໃນປັດຈຸບັນ ອະໂຍນິໂສໃນປັດຈຸບັນ. ແຕ່ວ່າເຫດອະດີດມີສ່ວນບໍ່? ແນ່ນອນ. ອະດີດເຈົ້າມັກໂກດ ມາປັດຈຸບັນມັນກໍໂກດງ່າຍ. ອະດີດນີ້ມັນເຮັດສຳເລັດໄປແລ້ວ ມັນຈະສົ່ງຜົນ ມັນບໍ່ສົ່ງຜົນເປັນແບບນີ້ ມັນສົ່ງຜົນໃຫ້ເຮົາມາສະເຫວີຍແນ່ນອນ ມາສະເຫວີຍອາລົມ. ແຕ່ຫຼັງຈາກສະເຫວີຍອາລົມແລ້ວ ເຮົາໃສ່ໃຈບໍ່ດີ ເຮົາກໍໂກດອີກ. ເອົາ ຢ່າງເຊັ່ນ ມັງກອນເຫັນຮູບອີ່ຫຍັງງາມໆ ສະແດງວ່າລາວເຮັດບຸນມາດີ ບຸນລະສົ່ງຜົນເນາະ. ພໍສົ່ງຜົນລາວເຫັນລະ ເຫັນຮູບງາມຢູ່ ແຕ່ວ່າລາວບໍ່ພໍໃຈ. ອັນນີ້ບໍ່ໄດ້ກ່ຽວກັບວ່າວິບາກກຳເກົ່າສົ່ງຜົນເດ້ ມັນສົ່ງຜົນດີແລ້ວມັນນະ ແຕ່ເຈົ້າໃສ່ໃຈບໍ່ດີ. ເມື່ອເຈົ້າໃສ່ໃຈບໍ່ດີ ໂທສະເລີຍເກີດຂຶ້ນ. ເໝືອນກັບພວກເດຍລະຖີເຫັນພະພຸດທະເຈົ້າແມ່ນບໍ່? ຕອນທີ່ພະພຸດທະເຈົ້າໄປສະແດງຍະມະກະປາຕິຫານ ເຄີຍໄດ້ຍິນບໍ່ຄຳນີ້? ຍະມະກະປາຕິຫານ ຫຼື ຍະມົກປາຕິຫານນີ້ນະ ຕອນທີ່ພະອົງຈະສະເດັດຂຶ້ນໄປສະຫວັນຊັ້ນດາວະດຶງ ໄປໂຜດແມ່ເພິ່ນ ພວກພະພຸດທະເຈົ້ານີ້ນະ ຫ້າມພະບໍ່ໃຫ້ສະແດງລິດ ບໍ່ໃຫ້ສະແດງລິດເດ້. ບໍ່ໄດ້ແມ່ນຫ້າມທັງໝົດທຸກຢ່າງ ຫ້າມບາງຢ່າງຫັ້ນນະ. ພວກເດຍລະຖີໄດ້ຍິນຂ່າວ ໂອ້ ພະສະມະນະໂຄດົມນີ້ ເວົ້າຄຳໃດເຮັດແບບນັ້ນໃດ ເພິ່ນເວົ້າແລ້ວເພິ່ນບໍ່ຕົວະເດ້. ຮູ້ອີກໃດ ພວກນີ້ກໍຮູ້ອີກວ່າພຸດທະເຈົ້ານີ້ເປັນຄົນມີສັດຈະ. ເອົາແຫຼະ ເຮົາຈະໄປປະກາດຂ່າວວ່າ ເຮົາຈະໄປສະແດງລິດແຂ່ງກັບພະສະມະນະໂຄດົມ. ຕົວເອງເຮັດບໍ່ໄດ້ບາດນີ້ ກໍເລີຍ ເອົ້າ ປະກາດໄປທົ່ວເລີຍ. ພະລາຊາໄດ້ຍິນ ຂ້າແດ່ພະອົງຜູ້ຈະເລີນ ຂ້ານ້ອຍໄດ້ຍິນມາວ່າ ພະພຸດທະເຈົ້າຫ້າມສະແດງລິດ ບໍ່ແມ່ນບໍ່ຂ້ານ້ອຍ? ແມ່ນແລ້ວມະຫາບໍພິດ. ອ້າວ ພວກເດຍລະຖີວ່າຊິປະກາດໄປທົ່ວເລີຍວ່າຊິໄປສະແດງລິດແຂ່ງກັບພະອົງນີ້ນະ ແລ້ວພະອົງຈະເຮັດຈັ່ງໃດແບບນີ້ນະ? ມະຫາບໍພິດ ເໝືອນກັບວ່າ ໝາກມ່ວງຢູ່ສວນຂອງພະອົງນີ້ນະ ພະອົງຕັດຫ້າມວ່າບໍ່ໃຫ້ຜູ້ໃດໄປກິນໝາກມ່ວງ. ພະອົງຫ້າມພະອົງເອງນຳບໍ? ບໍ່. ໂອ້ ຂ້ານ້ອຍເຂົ້າໃຈແລ້ວຊັ້ນນະ. ພະອົງຫ້າມສາວົກ ບໍ່ໄດ້ຫ້າມຕົວເອງ. ຄືໄດ້ອັນຄູບາອາຈານມັກເວົ້າ ພະພຸດທະເຈົ້ານີ້ ເພິ່ນຫ້າມສາວົກໄວ້ໃດ ເພິ່ນກໍຕ້ອງເປັນໄປນັ້ນ. ບໍ່ແມ່ນ, ພວກເຈົ້າຢ່າໄປເວົ້າໂລເລຈັ່ງຊັ້ນໃດ, ກ່າວຕູເພິ່ນໄດ້ໃດ. ເໝືອນກັບພະລາຊາຫ້າມພວກເຈົ້າເຂົ້າລາຊະວັງ, ຫ້າມພວກເຈົ້າເຂົ້າລາຊະນິເວດ, ຫ້າມພວກເຈົ້າເຂົ້າລາຊະອຸທະຍານຂ້ອຍ. ເພິ່ນບໍ່ໄດ້ຫ້າມຕົວເອງເດ້, ເພິ່ນຫ້າມຄົນອື່ນ ແມ່ນບໍ່? ພະພຸດທະເຈົ້າຄືກັນ ຫ້າມສາວົກບໍ່ໃຫ້ເຮັດສິ່ງທີ່ບໍ່ຄວນ. ອັນໃດທີ່ບາງຢ່າງນີ້ມັນບໍ່ໄດ້ເປັນບາບອະກຸສົນຫຍັງ, ແຕ່ຂ້ອຍຕາມຊາວບ້ານຊື່ໆເດ້. ໃນບາງຢ່າງນີ້ຫ້າມສາວົກແລ້ວພະອົງກໍບໍ່ເຮັດອີກ, ແຕ່ບາງຢ່າງບໍ່ແມ່ນ. ເຮົາຈະໄປເວົ້າທັງໝົດໄດ້, ເວົ້າທັງໝົດບໍ່ໄດ້. ຫຼາຍໆອັນ ແຕ່ບໍ່ໄດ້ແມ່ນທັງໝົດ, ຫຼາຍໆອັນເປັນແບບນັ້ນເນາະ. ທີນີ້ຫຼັງຈາກນັ້ນນະ ເຂົາເຈົ້າກໍໄປ ພາກັນໄປ ໄປວ່າຊິໄປແຂ່ງກັບພະພຸດທະເຈົ້າຊີ້ນະ. ພະເຈົ້າສະແດງຍະມະກະປາຕິຫານ, ຈັກແປວໄຟ ຈັກແປວທານນ້ຳອອກມາ ສະແດງລິດຮ້ອຍອັນພັນແນວເລີຍ. ຄົນທີ່ມາເບິ່ງໃນມື້ນັ້ນເຫັນພະພຸດທະເຈົ້າ, ຜູ້ໃດບໍ່ປາດຖະໜາພຸດທະພູມແທບຈະບໍ່ມີເລີຍ. ເຫັນອິດທານຸພາບຂອງພະພຸດທະເຈົ້າວ່າ ປາ ພະພຸດທະເຈົ້າຄືມີລິດຫຼາຍແທ້, ຕ່າງກໍຢາກເປັນພະພຸດທະເຈົ້າແຕ່ລະຄົນນະ. ແຕ່ພວກເດຍລະຖີເຫັນເດ້ລະ, ແທນທີ່ເຫັນສິ່ງດີໆແບບນີ້ນະ ມັນເປັນຜົນຂອງບຸນ, ແຕ່ເຂົາໃສ່ໃຈບໍ່ດີ. ກັບໄປ ເຫັນລູກສິດລູກຫາຈັບກະຖັງນີ້ນະມາ, ກໍບໍ່ຄືຖັງພວກເຮົາປັດຈຸບັນເນາະ, ກໍເປັນພວກໝໍ້ພວກຫຍັງຫັ້ນແຫຼະ. ມາຢືມແດ່ລາວວ່າ, ເອົາເຊືອກນຳ. ກະຕັກຂີ້ຊາຍເຕັມອັນກະອອມອັນນັ້ນ, ມັດໃສ່ຄໍແລ້ວໂດດນ້ຳ ຖ່ວງນ້ຳຕາຍ. ຮູ້ແລ້ວວ່ານີ້ເປັນພະພຸດທະເຈົ້າ, ແຕ່ມານະຂ້ອຍຫຼາຍໂພດ, ຂ້ອຍບໍ່ສາມາດລົດມານະເພື່ອຈະເປັນລູກສິດໃຜໄດ້ແລ້ວ. ຂ້ອຍໄດ້ສອນຄົນໄປເປັນຈຳນວນຫຼວງຫຼາຍແລ້ວ, ຂ້ອຍຈະໄປເປັນສາວົກຄົນອື່ນບໍ່ໄດ້ແລ້ວ. ແລະມັນຈະອັບອາຍຂາຍໜ້າ ຫາກວ່າຂ້ອຍກັບໄປຫາລູກສິດລູກຫາ, ເຂົາຖາມຂ້ອຍ, ຂ້ອຍຊິບໍ່ມີຄຳຕອບໃຫ້ເຂົາ. ຂ້າໂຕຕາຍຍ້ອນມານະ. ອາຈານນີ້ຕ້ອງລະວັງຄືກັນເດ້. ເຄີຍໄດ້ຍິນບໍ່ ເພິ່ນບອກວ່າ ທິດຖິພະມານະອາຈານນີ້ ບໍ່ງ່າຍໃດ໋. ບາງຄົນນີ້ ໂອ້ຍ ກະເທີນໄດ້ເວົ້າແບບນີ້ແລ້ວກໍຫາເສື້ອມາໃສ່ໂລດແຫຼະ, ກະເທີນແລ້ວເດ້. ຊິກັບລຳກໍກັບບໍ່ໄດ້ແລ້ວບັດນີ້, ກະເທີນໄດ້ເວົ້າມາຫຼາຍແລ້ວ, ຄົນຍາດໂຍມກໍ ໂອ້ ເລີ່ມໃສ່ນັບໜ້າຖືຕາຫຼາຍແລ້ວ. ຊິໄປກັບຄຳກໍຢ້ານວ່າເຂົາຊິເວົ້າໃຫ້ວ່າ ເອົ້າ ອາຈານຄືວ່າເອົາແທ້ເອົາວ່າ, ອ້າງຫຼັກທົງຫຼັກຖານໃນພະໄຕປິດົກເຫຼັ້ມນີ້ເຫຼັ້ມນັ້ນມາ, ບັດນີ້ລະວ່າມາເວົ້າແບບນີ້ ບໍ່ໄດ້ແລ້ວ. ເພິ່ນຮູ້ໂຕແລ້ວ. ແຕ່ພວກຕາມຫຼັງໆທີ່ບໍ່ຮູ້ໂຕບັດນີ້ ກໍຍັງໃສ່ໄຟກັນເລື້ອຍໆອີກ ຕາຍ. ໄອ້ໂຕເອງຮູ້ໂຕແລ້ວບັດນີ້ ໂຕເອງກໍພະຍາຍາມລົດໃນການເວົ້າຢູ່, ແຕ່ວ່າລູກສິດລູກຫາຜູ້ຕາມໂຕເອງນີ້ຕິລະບໍ່ໄດ້. ໂຕເອງເປັນປຽບສະເໝືອນກັບເຮືອລຳໃຫຍ່ ມັນເຂົ້າຫ້ວຍນ້ອຍອະ ນີ້ນະ ມັນກັບໄດ້ບໍ່? ຕ້ອງໄປໜ້າຢ່າງດຽວພຸ້ນແຫຼະ, ຕຳໃສ່ຊະລານຫີນພຸ້ນແຫຼະ, ພິນາດໄປພຸ້ນແຫຼະ, ມັນກັບບໍ່ໄດ້ແລ້ວ. ຫຼືເໝືອນຂຶ້ນຫຼັງເສືອ ນີ້ຄືກັນນີ້ນະ. ຮູ້ເລີຍໄດ້ວ່າພະພຸດທະເຈົ້າເປັນພະພຸດທະເຈົ້າແທ້ ມີອິດທານຸພາບແທ້ ເປັນຜູ້ຕັດສະຮູ້ແທ້ ແຕ່ບໍ່ ຂ້ອຍບໍ່ຍອມ ຂ້ອຍຍອມບໍ່ໄດ້ ຂ້ອຍກະເທີນລະ ໃຫ້ຂ້ອຍຕາຍຈະດີກວ່າ. ໄປໃສແລ້ວບັດນີ້ ຕາຍແລ້ວ? ໂລກັນຕະມະຫານະລົກພຸ້ນແຫຼະ ແບບເນີ້ຍ ຂ້າຕົວຕາຍເລີຍ. ເຫັນບໍ່? ບໍ່ໄດ້ແມ່ນເປັນຜົນຂອງກຳດີຫຼືກຳຊົ່ວອັນນັ້ນນະ ໄອ້ໃສ່ໃຈບໍ່ດີຂອງເຈົ້າ ແຕ່ວ່າເຈົ້າໄດ້ເຫັນພະພຸດທະເຈົ້າ ຊື່ວ່າເຈົ້າມີກຳດີ ກຳດີມັນສົ່ງຜົນເຈົ້າມາ. ຕົງກັນຂ້າມ ບາງຄົນນະ ໄປເຫັນກອງອຸດຈາລະ ກັບຈະເລີນກຸສົນໄດ້ ຢ່າງເຊັ່ນພະເຖລະທີ່ອາຈານເຄີຍເວົ້າໃຫ້ຟັງແມ່ນບໍ່? ພາມໄປຖ່າຍໃສ່ຜ້າຢູ່ ໄປເຫັນກອງອຸດຈາລະແລ້ວຍົກມືໄຫວ້ ໄຫວ້ຢູ່. ອ້າວ ພະເຖລະໄປນຳກໍຖາມ ເປັນຫຍັງອາວຸໂສ? ເປັນຫຍັງຄືໄປໄຫວ້ກອງອຸດຈາລະແບບນັ້ນ? ບໍ່ແມ່ນ ຂ້ານ້ອຍນຶກເຖິງຄຸນຂອງພະພຸດທະເຈົ້າ ພະອົງສັນລະເສີນຜ້າບັງສະກຸນນີ້ ມື້ນີ້ຂ້ານ້ອຍໄດ້ຜ້າບັງສະກຸນ. ພຸ້ນນະ ນຶກເຖິງອະລິຍະວົງພຸ້ນນະ ເປັນວົງຂອງພະອະລິຍະເຈົ້າທັງຫຼາຍ. ເບິ່ງແມ່ ເຂົາໃສ່ໃຈໄດ້. ຄັນພວກເຮົາລະບິດດັງລະແລ່ນພ້ອມແລ້ວ ພວກເຮົາເນາະ ເຮັດທ່າຮາກອວກໆແລ້ວແມ່ນບໍ່? ແຕ່ເພິ່ນບໍ່ແມ່ນນະ ເພິ່ນນະ ເພິ່ນພຸ້ນນຶກເຖິງພະພຸດທະເຈົ້າ ນຶກເຖິງພຸດທະຄຸນພຸ້ນ ນຶກເຖິງອະລິຍະວົງພຸ້ນ. ພະພຸດທະເຈົ້າທຸກພະອົງເຮັດມາແບບນີ້ ໃສ່ຜ້າບັງສະກຸນແບບນີ້ ຊັກບັງສະກຸນໄປ. ນີ້ເອີ້ນວ່າຊັກບັງສະກຸນເດ້ ບໍ່ຄືບ້ານເຮົາເດ້. ຕາຍແລ້ວສັງຄັດສະເຖມະ ເພິ່ນວ່າ ພັງສຸກູລະຈີວະຣານິ ສັງຄັດສະເຖມະ. ບັງສະກຸນອີ່ຫຍັງຊິຖວາຍກໍດຽວນີ້? ຖວາຍມັນກໍບໍ່ເປັນບັງສະກຸນແມ່ນບໍ່? ແຕ່ວ່າກະເທີນແຫຼະ ອັນນີ້ກໍໄດ້ ກະເທີນໄດ້ເຮັດມາດົນແລ້ວ ຊິເຊົາກໍເຊົາບໍ່ໄດ້ລະ. ແຕ່ວ່າຜິດອີ່ຫຍັງບໍ່ລະ? ມັນກໍບໍ່ຜິດອີ່ຫຍັງ ຕ່າງແຕ່ວ່າຜ້າບໍ່ເປັນບັງສະກຸນຊື່ໆ. ຜ້ານັ້ນກໍເປັນສັງຄະທານ ມີຜູ້ຖວາຍກໍເປັນສັງຄະທານ. ອົງໃດຖືທຸດົງເອົາໄປໃຊ້ບໍ່ໄດ້ຊື່ໆ. ຜ່ານເນາະ. ເອົາ ກັບມາ ກັບມາຫາສັນທະ. ຖາມແມ່ອອກສັ້ນກ່ອນ ສັນທະແມ່ນຫຍັງ? ສັນທະ ຄວາມພໍໃຈ ພໍໃຈໃນອັນຈະກະທຳ. ບາງເທື່ອກໍພໍໃຈໃນການເຮັດອາຫານຖວາຍພະຢູ່ ແມ່ນບໍ່? ມັນບໍ່ໄດ້ແມ່ນຄວາມໂລບ ໄອ້ພໍໃຈຕົວນີ້ ມັນເປັນກຸສົນທີ່ພໍໃຈໃນການເຮັດຢູ່. ແມ່ນ ໃນການກະທຳສິ່ງໃດສິ່ງໜຶ່ງ ມັນກໍເລີຍເປັນທັງຝ່າຍດີ ແລະ ຝ່າຍບໍ່ດີໄດ້. ເອົາມາເບິ່ງສັນທະສາມປະເພດ. ໜຶ່ງ ກັດຕຸກຳມະຍາຕາສັນທະ. ສັນທະຄືຄວາມພໍໃຈໃນການຢາກຈະກະທຳ ຫຼື ຄວາມພໍໃຈໃນອັນຈະກະທຳ. ຕົວນີ້ຕ່າງຫາກໃດ໋ ພໍໃຈໃນການຮັກສາສິນ ພໍໃຈໃນການຖວາຍທານ ພໍໃຈໃນການປະຕິບັດທຳຢູ່ນີ້ ເອີ້ນວ່າກັດຕຸກຳມະຍາຕາສັນທະ. ສອງ ຕັນຫາສັນທະ. ສັນທະຄືຕັນຫາ ກາມະກິເລດນັ້ນແຫຼະ ໂລພະນັ້ນແຫຼະ. ອັນເນີ້ຍ ໄອ້ສັນທະຕົວນີ້ ຈະເອີ້ນວ່ານັນທິ ຈະເອີ້ນວ່າຕັນຫາ ຈະເອີ້ນວ່າກາມະ ໄດ້ໝົດເລີຍ ເອີ້ນໄດ້ໝົດ. ຕັນຫາຢາກທຳອັນໃດອັນໜຶ່ງຊິວ່າ ຕັນຫານີ້ຢາກທຸກຢ່າງເລີຍ ຢາກເຫັນຮູບ ຢາກຟັງສຽງ ຢາກໄດ້ຢາກດີແມ່ນໝົດ ເອີ້ນວ່າຕັນຫາໝົດເລີຍ. ມີບໍ່ລະຜູ້ບໍ່ຢາກໄດ້ເລີຍນີ້? ໂອ້ຍ ມັນບໍ່ມີດອກເນາະ ນອກຈາກອະນາຄາມີ. ແຕ່ວ່າຍັງຢາກຢູ່ ອະນາຄາມີກໍຢາກ ຍັງຢາກເກີດ ຍັງຢາກເກີດອີກບາດໜຶ່ງຢູ່ ຍັງຢາກເກີດຢູ່ໃນພົມມະໂລກຢູ່. ລະແຕ່ກາມະລາຄະໄດ້ ຍັງບໍ່ສາມາດລະຮູບລາຄະ ອະຮູບລາຄະໄດ້. ຮູບຕັນຫາ ອະຮູບຕັນຫາຍັງລະບໍ່ໄດ້ ລະໄດ້ແຕ່ກາມຕັນຫາ ອະນາຄາມີ ອະລະຫັນເທົ່ານັ້ນທີ່ຈະສາມາດລະໄດ້. ສະນັ້ນບໍ່ປະຕິເສດ ບໍ່ປະຕິເສດພວກເຮົານີ້ ເພາະມັນຍັງມີຢູ່ກໍບອກໂລດວ່າມີຢູ່ເນາະ. ຊິໄປຕົວະກັນເຮັດອີ່ຫຍັງ? ຢາກແຫຼະ ຢາກໄດ້ຫັ້ນແຫຼະ. ເຫັນຕໍ່ມາມັນເຫັນເກີດ ອັນນີ້ກໍວ່າ ໂອ້ ຂ້ອຍນີ້ໄປຢາກອີ່ຫຍັງຈັ່ງຊີ້ ຮູ້ສຶກວ່າມັນເຫັນເກີດຂຶ້ນງ່າຍ ແລ້ວກໍເຫັນແລ້ວ ອໍ ມັນເປັນປົກກະຕິເຮົາເນາະ ເປັນປົກກະຕິເຮົາເຄີຍເຮັດມາຢ່າງເນີ້ຍ ມັນກໍຄືວ່າຫາຍໄປງ່າຍໆ. ພະຍາມານມັກລອງໃຈແທ້ໆ ພະຍາມານນີ້ກໍໄດ້ ເບິ່ງດູເກັ່ງສ່ຳໃດ ລະວ່າຊິໄດ້ ພະຍາມານນີ້ໄດ໋ ປາລົບຄວາມພຽນປຶບ ມັນເອົາເດ້. ພະພຸດທະເຈົ້າຕັດໄວ້ໃນພະສູດໜຶ່ງ ພິກຂຸທັງຫຼາຍ ສຽງສາມສຽງຍ່ອມເປັ່ງຂຶ້ນຈາກປາກຂອງເທວະດາທັງຫຼາຍ ເພິ່ນວ່າ ສຽງທີ່ເກີດຂຶ້ນຕາມການຕາມສະໄໝສາມການນີ້. ສາມການມີຫຍັງແດ່? ກຸລະບຸດບາງຄົນໃນໂລກນີ້ ໂກນຜົມ ໂກນໜວດ ນຸ່ງຫົ່ມຜ້າກາສາວະ ອອກບວດເປັນບັນພະຊິດ. ເທວະດາທັງຫຼາຍຍອມຊື່ນຊົມສາທຸການ ເປັ່ງສຽງສາທຸການອອກມາວ່າ ທ່ານຜູ້ຈະເລີນທັງຫຼາຍ, ຕອນນີ້ອະລິຍະສາວົກນີ້ກຳລັງຈະຕໍ່ສູ້ກັບພະຍາມານ. ເຂົາກໍສ້າງກັນໄປ ໂສ້ຊ່ອງກັນໄປ ໄປຕໍ່ສູ້ກັບພະຍາມານແລ້ວ, ໂກນຜົມໂກນໜວດແລ້ວ, ນຸ່ງຫົ່ມຜ້າກາສາວະພັດແລ້ວ. ຂະໜາດອອກບວດຊື່ໆໄດ໋ ຍັງບໍ່ທັນເຮັດຫຍັງເທື່ອ. ບວດປຶບ ເຮັດໃດແມ່ອອກມອນ? ຈັບຖົງຍ່າມລາກອອກໄປປາກຊິມ, ເງິນຫຼຽນເຕັມຢູ່ຖ້າໃສ່ບາດ. ຜິດສິນກ່ອນນະໄປ. ສິນກຳລັງບໍລິບູນເລີຍນະ ອອກມາຈາກຊິມຫັ້ນນະ. ເອົາຄວາມຜິດສິນໄປໃຫ້ພະກ່ອນແລ້ວ. ໄດ້ບຸນຫຼາຍຂ້ອຍນີ້ນະ ເພິ່ນວ່າ. ເຈົ້າໄດ້ບຸນຢູ່ ແຕ່ພະຜິດສິນເນາະ. ຄັນໄດ້ໃສ່ລະປານຊິໄດ້ຖືກເລກຫ້າໂຕ ໃສ່ຕອນອອກຈາກຊິມໄປນະ. ແທ້ທີ່ຈິງລະ ຍັດຢຽດອາບັດໃຫ້ພະ, ຍັດຢຽດອາບັດໃຫ້ພະ. ກໍຄູບາອາຈານເພິ່ນບໍ່ແນະນຳເນຍ ເພິ່ນກໍຢາກໄດ້ເຮັດຈັ່ງໃດ. ນີ້ແຫຼະໄອ້ຕັນຫາທີ່ເຮົາກຳລັງເວົ້າຮອດຢູ່ຕົວນີ້ກໍໄດ້ ກໍເລີຍຈັ່ງຕ້ອງການແບບນັ້ນ. ພະອົງຕັດອີກວ່າ ພິກຂຸທັງຫຼາຍ, ໃນການໃດ ໃນສະໄໝໃດ ກຸລະບຸດນັ້ນປາລົບຄວາມພຽນຈະເລີນໂພທິປັກขิຍະທຳ 37 ປະການ, ໃນການນັ້ນ ໃນສະໄໝນັ້ນ ສຽງທີ່ເປັ່ງອອກຈາກປາກຂອງເທວະດາຍ່ອມໂສ້ຊ່ອງສາທຸການໄປ. ເລີ່ມແລ້ວ ເລີ່ມຈະເລີນສະຕິປັດຖານສີ່ບໍ ເລີ່ມຈະເລີນສຳມາປະທານສີ່ ອິດທິບາດສີ່ ອິນຊີຫ້າ ພະລະຫ້າ ເປັນຕົ້ນເນຍ. ຕອນນັ້ນຊື່ວ່າກຳລັງທຳສົງຄາມກັບພະຍາມານແລ້ວ. ໄອ້ມານຕົວນີ້ຄືມານຄືກິເລດຂອງພວກເຮົານີ້ແຫຼະ ມັນບໍ່ແມ່ນຢ່າງອື່ນດອກ. ເລີ່ມຕໍ່ສູ້ກັບມັນແລ້ວ. ຕອນນີ້ເຮົາປ່ອຍຕາກິເລດພາເຮົາໄປ. ເຫັນຮູບກໍໄປຕາມກິເລດນັ້ນແຫຼະ, ບໍ່ມັກກໍຊັງ, ບໍ່ຊັງກໍຫຼົງ. ໄດ້ຟັງສຽງຄືກັນ, ບໍ່ມັກກໍຊັງ, ບໍ່ຊັງກໍຫຼົງ. ດົມກິ່ນຊິມລົດຊາດກໍຄືກັນນີ້ແຫຼະ. ຕອນໃດປາລົບສະຕິປັດຖານຂຶ້ນມາປຶບ ຕອນນັ້ນຢາກສູ້ກັບຄວາມຫຼົງນີ້ແຫຼະ, ຢາກສູ້ກັບຄວາມບໍ່ມັກ, ຢາກສູ້ກັບຄວາມມັກນີ້ແຫຼະ. ເພິ່ນເລີຍບອກວ່າກຳລັງຕໍ່ສູ້. ແຕ່ວ່າຕອນໃດກໍຕາມ ອະລິຍະສາວົກນັ້ນບັນລຸເຈໂຕວິມຸດ ປັນຍາວິມຸດ ອັນບໍ່ມີອາສະວະ, ເພາະອາສະວະທັງຫຼາຍສິ້ນໄປ ເຂົ້າເຖິງຢູ່ໃນປັດຈຸບັນ. ສຽງໂສ້ຊ່ອງສາທຸການຍ່ອມເປັ່ງອອກມາຈາກປາກຂອງເທວະດາທັງຫຼາຍໃນການນັ້ນ. ທ່ານຜູ້ຈະເລີນ, ອະລິຍະສາວົກນີ້ຊະນະພະຍາມານແລ້ວ, ເປັນຜູ້ທີ່ກຳຈັດພະຍາມານ, ຊະນະສົງຄາມແລ້ວ. ສາມການນີ້ ສຽງເປັ່ງຍ່ອມເປັ່ງອອກມາ. ມາສັງເກດເບິ່ງເພິ່ນເວົ້າໄໝ? ໂກນຜົມ ໂກນໜວດ ນຸ່ງຫົ່ມຜ້າກາສາວະ, ບໍ່ເວົ້າຮອດຄິ້ວເລີຍເດ້. ບໍ່ມີຈັກໜ້ອຍໃນພະສູດຕ່າງໆກໍຕາມ, ໃນພະວິໄນກໍຕາມ, ບໍ່ໄດ້ເວົ້າຈັກໜ້ອຍເລີຍ. ແມ່ນ, ສ່ວນເພງຈົ່ງມາຈັກປີແລ້ວ ຄົນຄິ້ວ? ຈົ່ງມາ 60 ກວ່າປີແລ້ວ ຍັງຄືເກົ່າຢູ່. ໄອ້ຜົມມັນຊິເປັນໄດ້ວ່າ ຄັນບໍ່ຍາວຮອດອັນຫ້ອງນ້ຳພຸ້ນແລ້ວ ຄັນຈົ່ງຮອດປານນັ້ນແມ່ນບໍ່? ເພິ່ນບໍ່ຢາກໃຫ້ມັນເປັນພາລະ, ຕ້ອງຫາຢາມາສະ, ຕ້ອງຫານ້ຳມັນມາໃສ່, ກຳຈັດຕົວນີ້ອອກໄປ. ໄອ້ໜວດນີ້ລອງເບິ່ງ ຈົ່ງຈັກປີໜຶ່ງ ມື້ແມ່ນນີ້ກໍໄດ້, ຖ້າບໍ່ຍາວເຟື່ອຍເລີຍ. ອັນນີ້ນີ້ບໍ່ຄື, ມັນຍາວ, ມັນລຳບາກໃນການຕັດ, ໃນການແຕ່ງໜວດ, ແລ້ວກໍກຳຈັດມັນຖິ້ມ, ບໍ່ໃຫ້ຍາວເກີນ. ແບບນີ້ ໄອ້ຄິ້ວນີ້ບໍ່ເຫັນຍາວຈັກເທື່ອ ອາດຕະມານີ້. ເຫັນແມ່ອອກໜິງໄປວັດກໍ 3 ປີນີ້ແລ້ວ ກໍບໍ່ເຫັນຄິ້ວຍາວຈັກເທື່ອ. ເປັນນຳໄປຕັດໄປແຕ່ງມັນບໍ່ຫັ້ນນະ? ບໍ່ໄດ້ຕັດ ໂກນເອົາວ່າຊັ້ນ ໂກນ. ບໍ່ ເພິ່ນບໍ່ເລີຍ ກໍເລີຍບໍ່ເຕີມໃຫ້ເພິ່ນ. ອັນນັ້ນໃຫ້ເຮົາເຂົ້າໃຈນຳກັນແນວນີ້, ບໍ່ແມ່ນເຮົາໄປເຫັນຄູບາອາຈານອົງໃດອົງໜຶ່ງ ເພິ່ນບໍ່ໄດ້ແຄຄິ້ວແລ້ວ ໂອ້ຍ ຊິມາກະໜ່ຳຊ້ຳເຕີມ ຊິໄປເວົ້າໄປວ່າໃຫ້ເພິ່ນ. ບໍ່ແມ່ນໂທດເພິ່ນຈັກໜ້ອຍ, ໂທດເຮົາທັງໝົດເລີຍ. ໂດຍສະເພາະຄູບາອາຈານສາຍປ່ານີ້ ໂອ້ຍ ພວກບໍ່ແຄຄິ້ວນີ້ພະຂຸນນາງ ເພິ່ນວ່າ ພະຂຸນນາງ. ໂອ້ຍ ເຈົ້າໄປເວົ້າຊັ້ນ, ພະຂຸນນາງຄືພະສຳອາງ, ພະມີຍົດ ປະມານນັ້ນຫັ້ນນະ. ເພິ່ນມັກເວົ້າໃຫ້ກັນເນາະ. ຄວາມຈິງລະຕາຍ, ພະອະລະຫັນທັງຫຼາຍສະໄໝກ່ອນບໍ່ມີດອກ ອັນຈະມາເຮັດແບບນີ້. ກໍມີແຕ່ອັນປະເທດໄທບໍ່ກີ່ປີມານີ້ທີ່ເຮັດ, ເຮົາກໍເລີຍໄດ້ລົດສະນິຍົມແບບປະເທດໄທມາ, ກໍເລີຍຍຶດວ່າຂອງຂ້ອຍ ຂອງຂ້ອຍ ຂອງຂ້ອຍຢູ່ນີ້ແຫຼະເນຍ. ທີ່ແທ້ລະເອົາມາແຕ່ເຂົາເນາະ ແມ່ນບໍ່? ອາດຕະມາວ່າໜ້າຈະປະຕິບັດເຂົ້າໄດ້ແລ້ວນະ ບໍ່ອອກຕາມໃຜນະນີ້ນະ ໂຕນີ້ນີ້ເນາະ ແມ່ອ່ອນສີ ເຮັດບໍ່ໄດ້ດອກເນາະ ແມ່ອ່ອນສີເນາະ. ເອົາ ຜ່ານໆເນາະ ຜ່ານຊະ. ກະໂຕກຳມະຍະຕາສັນທະ ກໍຄືຄວາມພໍໃຈໃນອັນຈະກະທຳ ຈະກະທຳອີ່ຫຍັງກໍຕາມ ມີຄວາມພໍໃຈ. ເພິ່ນເລີຍບອກວ່າ ສັນທະວະໂຕ ກິງນາມະ ກຳມັງ ນະ ສິດສະຕິ ແມ່ນບໍ່? ບໍ່ມີອີ່ຫຍັງເລີຍທີ່ຈະບໍ່ສຳເລັດສຳລັບບຸກຄົນຜູ້ມີສັນທະ ພໍໃຈໃນການຈະເປັນພະພຸດທະເຈົ້າ ກໍຍັງບັນລຸພຸດທະພູມແມ່ນບໍ່? ບັນລຸໂພທິຍານ ຕ້ອງມີຄວາມພໍໃຈເດ້ ຈັ່ງເປັນພະພຸດທະເຈົ້າໄດ້ເດ້. ພໍໃຈໃນການຈະເຮັດອີ່ຫຍັງຢ່າງໃດຢ່າງໜຶ່ງ. ອາດຕະມາກະມາສັງເກດເບິ່ງປວກມັນເຮັດຮັງເນາະ ມັນພໍໃຈໃນການເຮັດເນາະ. ຄີບອັນຂີ້ດິນເທື່ອລະເມັດ ເທື່ອລະເມັດຂີ້ຊາຍນະ ເອົານ້ຳລາຍເລຍແລັດໃສ່ ຢອງ ປຸ້ນໄດ້ຜົນປວກບັກໃຫຍ່. ພຽນເດ້ ຕ້ອງພຽນຫຼາຍ. ໂຕເຜິ້ງເດ້ ມັນຫາບຄຸໄປຕັ້ງໄປຕົງເອົາບໍ່ ອັນເກສອນດອກໄມ້ຫັ້ນນະ? ບໍ່ ມັນໄປເອົາປາກມັນໄປຈິບໆໆ ເທື່ອໜ້ອຍກັບມາ ຄາຍໃສ່ໄວ້ໃນຮັງຫັ້ນ ເທື່ອລະໜ້ອຍ ເທື່ອລະໜ້ອຍ ສຸດທ້າຍເປັນລິດ 2 ລິດ 3 ລິດ 4 ລິດ 5 ລິດ 10 ລິດ ແມ່ນບໍ່? ຄົນໄດ້ຢູ່ໄດ້ບໍລິໂພກ ມັນບໍ່ໄດ້ເອົາຄຸເອົາຖັງຫຍັງໄປຕົງເອົາດອກ ມັນໄປເອົາຕາມເກສອນດອກໄມ້ເທື່ອລະໜ້ອຍ ເທື່ອລະໜ້ອຍມາຊື່ໆ. ເປັນຫຍັງຈຶ່ງມີແບບນັ້ນ? ສັນທະມັນມີ ມັນມີຄວາມພໍໃຈ. ອັນນີ້ຄືກັນ ຄັນຕັ້ງໃຈຮຽນແມ່ນນີ້ ຄັນພໍໃຈໃນການຮຽນແມ່ນນີ້ ຂ້ອຍຊິປິດສຽງໂທລະສັບ ໄປວາງໂທລະສັບໄວ້ພຸ້ນຈັກຊົ່ວໂມງໜຶ່ງນີ້ກ່ອນ ຄັນບໍ່ເກັ່ງໃຫ້ມັນຮູ້ໄປນະ ແມ່ນບໍ່? ອັນນີ້ອັນໝູ່ຊິເຂົ້າເລື່ອງເຂົ້າລາວແຫຼະ ພຸ້ນນະ ຕາເພິ່ນເບິ່ງ ພຸ້ນນະ ຫ້ວຍ ມັນກໍແລ້ວແຫຼະແນວນັ້ນນະເນາະ. ໃຊ່ ບໍ່ເຮັດຄືໄດ້ຫຼຽວເບິ່ງຢູ່ເນາະ. ທັງຢາກຕອບຂໍ້ຄວາມໝູ່ ທັງຢາກອັນນີ້ ຖ້າຢ້ານຄູບາອາຈານເຫັນ ຢາກຟັງພຸ້ນເດ້ ພຸ້ນນະ. ເອົານະໂຍບາຍພິເສດພຸ້ນນັ້ນເນາະ. ອາຈານກໍຢາກໃຫ້ໄດ້ຮຽນຫຼາຍໆເນາະອາຈານເນາະ. ເພາະວ່າຄວາມຈິງແລ້ວນະ ໄອ້ການຈະໄດ້ຮຽນຄຳສອນຂອງພະພຸດທະເຈົ້າ ມັນບໍ່ແມ່ນເລື່ອງງ່າຍໆ. ໃຊ້ໂທລະສັບນີ້ໃຊ້ໝົດປີໝົດຊາດກໍໄດ້ ແມ່ນບໍ່? ແມ່ນບໍ່? ເອົາ ຖາມວ່າແມ່ນຄວາມຈິງບໍ່? ແລ້ວກໍບໍ່ເປັນເຫດໃຫ້ເຮົາພົ້ນທຸກຈັກເທື່ອຕິ ມີກໍທຸກຕື່ມ ໝູ່ສົ່ງຂໍ້ຄວາມບໍ່ໜ້າພໍໃຈ ມັນຊິຮຽນໄດ້ອັນເປັນໜ້າເປັນຈັ່ງຊີ້ຢູ່ເນາະ. ນີ້ມັນເສຍຫາຍເດ້ຈິດໃຈເຮົາ. ບາງເທື່ອຕອບບໍ່ທັນກໍຢ້ານໝູ່ຄຽດ ບໍ່ຄືໄປວາງໄວ້ເດ້ ໂອ້ ຂ້ອຍຄາຮຽນບາດໜຶ່ງ ຂໍອະໄພເດີ ແລ້ວກໍຈົບ ແມ່ນບໍ່? ແມ່ນບໍ່ແມ່ມອນ? ແນວນັ້ນແຫຼະ. ຄັນຊັ້ນບໍ່ເຂົ້າໃຈເດ້ ບໍ່ເຂົ້າໃຈ. ລຳພັງຕັ້ງໃຈຟັງແທ້ໆ ກໍຍັງເຂົ້າໃຈຍາກຢູ່ເນາະ. ອັນນີ້ລະທັງຢາກກົດ ທັງຢາກອັນນັ້ນ. ໂອ້ຍ ອອກຍິງຍິ້ມອີກລະ. ກໍເລີຍເຂົ້າໂຕເນາະ ແມ່ອອກຍິງເນາະ. ບໍ່ເປັນຫຍັງດອກ ບໍ່ເປັນຫຍັງ ຍັງທັນຢູ່ ຍັງທັນ. ຕັນຫາ ສັນທະ ເຂົ້າໃຈແລ້ວເນາະນີ້ເນາະ. ຄວາມພໍໃຈໃນກາມະຄຸນ ຄວາມພໍໃຈໃນກາມະຄຸນ ເອີ້ນວ່າຕັນຫາ ສັນທະ ໝາຍເຖິງໂຕລາຄະນັ້ນແຫຼະ. ວິລິຍະ ສັນທະເດ ຄວາມພໍໃຈໃນຄວາມພຽນ ຄືຄວາມພໍໃຈຄືຄວາມພຽນ ພໍໃຈໃນການເຮັດນະ. ອາດຕະມາເຫັນ ນຶກເຖິງຊ່ວງໜຶ່ງ ອາດຕະມາພາເຂົາເຈົ້າເຮັດເຈດີຊາຍນະ. ບາງເທື່ອບາງອົງຍ່າງຊິບໍ່ໄປແລ້ວ ບາງອົງ 4-5 ໂມງກາງຄືນເລີຍ ແບກຊາຍຍົກ ສ່ວນຕັກ ຕາກໍຊິມືນບໍ່ຂຶ້ນ. ປ້າ ຄວາມພຽນເຂົາເຈົ້ານະ ໃນການເຮັດຫັ້ນນະ. ບາງອົງນີ້ນັ່ງສອດແຈ້ງໄວ້ ນັ່ງລູບຢູ່ຫັ້ນແຫຼະ. ນີ້ກໍເຂົາເຈົ້າເຮັດໄດ້ ເຮົາເຮັດບໍ່ໄດ້ເດ້. ເຮົານີ້ ເອົາ ເດິກໆໜຶ່ງກັບກ່ອນ ໃກ້ຊິແຈ້ງແລ້ວມາຈອບເບິ່ງ. ກໍຍັງອັນນັ້ນ ແຕ່ເຂົາເຈົ້າ ຍອມຮັບເຂົາເຈົ້າຢູ່ເດ້. ແລ້ວເຂົາມີອັນສັນທະ ຄືຄວາມພຽນນີ້ ຄວາມພໍໃຈເຂົາກໍມີ ຄວາມພຽນເຂົາກໍມີ ມັນກໍເລີຍເຮັດໄດ້. ຄືຄູບາອາຈານເຂົາເຈົ້າ ຕາກແດດເຮັດ ສັນເຂົ້າກໍບໍ່ມາສັນ ບາງມື້ ຕອນຊ່ວງເຮັດຫັ້ນນະ ໃຫ້ຈົວມາຕັກໃຫ້ໄປສັນຢູ່ຫັ້ນ ສັນແລ້ວກະໃຫ້ເຂົາລ້າງເຮັດຕໍ່. ເຈດີອົງນັ້ນຈຶ່ງແລ້ວພາຍໃນເດືອນໜຶ່ງ. ເຈດີ ເລີຍເອີ້ນມັນຊື່ລາວວ່າ ວິລິຍາລັມພະເຈດີ ເຈດີທີ່ເກີດຂຶ້ນຈາກການປາລົບຄວາມພຽນຂອງໝູ່ຄະນະ ຫຼືວ່າເອກະມາສະເຈດີ ເຈດີເດືອນດຽວ. ຊື່ລາວຫັ້ນນະ ຕັ້ງຢູ່ຫັ້ນແລ້ວດຽວນີ້ ບໍ່ໄດ້ງາມດອກ ແຕ່ວ່າມັນເກີດຂຶ້ນມາຈາກຄວາມພຽນຂອງຄູບາອາຈານເຂົາເຈົ້າ ກໍເລີຍໜ້າອະນຸລັກໄວ້ຫັ້ນນະ ອະນຸລັກໄວ້. ທຳມະດາເຈດີມັນຕ້ອງໝົດເງິນຫຼາຍລ້ານເດ້ ຫຼາຍລ້ານບາດເດ້ ແຕ່ປີນັ້ນເຮັດຫັ້ນມີແຕ່ 5-6 ແສນ ແມ່ນບໍ່? 700 ລ້ານແລ້ວຈ້ະ. ບໍ່ຮອດ ໂອ້ຍ ບໍ່ ແມ່ອອກນີ້ນີ້ ບໍ່ໄດ້ໄລ່ໂຕທີ່ເຂົາເຈົ້າວ່າຮ່ວມ ອາຈານໄລ່ແຕ່ໂຕຮອດເສຍເງິນນີ້ ບໍ່ເນາະ ບໍ່ຮູ້ນຳແລ້ວຊັ້ນນະ. ເອົ້າ ສົ່ງບິນມາເທົ່າໃດກໍວ່າສ່ຳນັ້ນກໍເນາະ. ບໍ່ ອາຈານ ເຈົ້າຊ່ວຍນະ ອາຈານບໍ່ໄດ້ໄລ່ ກໍໄລ່ ກໍໃຫຍ່ເດ້ ແລ້ວກໍໄດ້ຈາກແມ່ ແມ່ກໍຊິປະມານນັ້ນ ເພາະວ່າມີສີ່ຫຼານຢູ່ ແຕ່ວ່າບໍ່ໄດ້ເສຍຄ່າສ້າງຊື່ໆ ມັນກໍເລີຍນະ. ອາຈານເວດກໍບໍ່ງ່າຍໆເດ້ນະ ອາຈານເວດປາລົບຄວາມພຽນຢູ່ຫັ້ນ. ຈາກເຮົາຊິຝຶກສັນທະ ຝຶກຈັ່ງໃດອາຈານ? ສົມມຸດເຮົາຈະເຄີຍພໍໃຈໃນອັນທີ່ເປັນອະກຸສົນ ອາຈານຈະຝຶກໃຫ້ພໍໃຈໃນສິ່ງທີ່ເປັນກຸສົນນະ ຝຶກຈັ່ງໃດອາຈານ? ກໍຕ້ອງເຫັນຄຸນຂອງມັນແຫຼະ ແມ່ນບໍ່? ຄັນບໍ່ເຫັນຄຸນຂອງສິ່ງທີ່ເຮັດ ມັນກໍບໍ່ພໍໃຈ. ຄືພະພຸດທະເຈົ້າເປັນຫຍັງເພິ່ນພໍໃຈໃນການຈະເລີນບາລະມີ? ເພິ່ນເຫັນຄຸນຂອງບາລະມີວ່າເປັນປັດໄຈໃຫ້ເພິ່ນກ້າວຂ້າມວັດຕະສົງສານ ແລະ ນຳສັດໃຫ້ພົ້ນໄປນຳ. ປະໂຫຍດ ເຫັນປະໂຫຍດ. ແຕ່ຕ້ອງເຂົ້າໃຈວ່າສັນທະມັນມີຢູ່ຕະຫຼອດຢູ່ແລ້ວ, ຕ່າງແຕ່ວ່າສັນທະໃນອີ່ຫຍັງ. ແຕ່ວ່າສັນທະໃນການທີ່ຈະດຳເນີນໄປເຖິງເປົ້າໝາຍທີ່ເຮົາວາງໄວ້ ອັນນີ້ສຳຄັນເດ້ ເຂົາເອີ້ນວ່າອຸດົມການ. ຕ້ອງມີເຫດ ອາຈານ ມີເຫດສັນທະ ອັນຄືສົມມຸດວ່າ ຄືຄູບາອາຈານເພິ່ນມີຄວາມພຽນແທ້ໆວ່າ ຕ້ອງມີຄວາມກະຕືລືລົ້ນ ຫຼືວ່າຄວາມຮູ້ສຶກວ່າຄັນໄດ້ສຳເລັດໂຕນັ້ນແລ້ວ ມັນຊິມີຄວາມພູມໃຈແບບໜຶ່ງ ຊີ້ນະ ອັນນັ້ນນະ ກັບປະໂຫຍດນັ້ນແຫຼະ ກັບປະໂຫຍດ ປະໂຫຍດ ຄັນເຫັນປະໂຫຍດແລ້ວແມ່ນ ມັນສາມາດເຮັດໄດ້. ຄັນຄົນບໍ່ເຫັນປະໂຫຍດໃນອັນໃດ ເຂົາກໍບໍ່ຢາກເຮັດອີ່ຫຍັງ. ກໍຕ້ອງເຫັນປະໂຫຍດກ່ອນ ວ່າຂ້ອຍເຮັດແລ້ວຂ້ອຍຈະໄດ້ອີ່ຫຍັງເປັນຜົນຕອບແທນທີ່ມັນ ບາງຄົນນີ້ເຮັດແລ້ວໄດ້ເງິນເຂົາກໍເຮັດ ພໍໃຈແມ່ນບໍ່? ຖ້າເຂົາເຫັນປະໂຫຍດຄືເງິນ. ແຕ່ຄູບາອາຈານເຫັນວ່າຂ້ອຍຈະພົ້ນຈາກວັດຕະສົງສານໄດ້ ອັນເຮັດແບບນີ້ນີ້ນະ ຫຼືຂ້ອຍຈະເປັນຜູ້ມີຄວາມສຸກຢູ່ໃນປັດຈຸບັນໄດ້ ແລ້ວກໍປາລົບຄວາມພຽນໄປແມ່ນບໍ່? ບາງອົງເຂົາບໍ່ເຫັນເດ້ລະ ເຂົາກໍບໍ່ເຮັດຫຍັງ ບໍ່ເຮັດຫຍັງ. ບໍ່ເຊື່ອ ບໍ່ ເອົາ ສັດທາມັນຫຼຸດຫອຍນັ້ນເດ້. ເມື່ອເຈົ້າບໍ່ເຮັດຫຍັງ ບໍ່ຂົນຂວາຍໃນການສຶກສາ ໃນການອີ່ຫຍັງເລີຍ ອີ່ຫຍັງມັນກໍຫາຍໄປເບິດ ສັດທາກໍຫາຍ ປັນຍາກໍຫາຍ ຄຸນນະທຳຫາຍກ້ຽງເລີຍ ແບບນີ້ ມັນເປັນແບບນັ້ນແຫຼະ. ຄືເຫດຜົນຂອງມັນ ຖ້າເຮົາບໍ່ເຮັດແລ້ວຜົນຈະເປັນແບບນີ້ ເຮັດແລ້ວຜົນຈະເປັນແບບນີ້. ແມ່ນໆ ເຫັນປະໂຫຍດ ແລະກໍເຫັນໂທດຂອງການທີ່ເຮົາບໍ່ມີຄວາມພຽນ. ເພິ່ນເລີຍບອກວ່າ ເພິ່ນມັກເວົ້າແບບນີ້ ໃຫ້ມີສັງເວຄະທຳ. ເວລາເຈົ້າຂີ້ຄ້ານ ຂີ້ຄ້ານນີ້ ໃຫ້ປາລົບເຖິງສັງເວຄະທຳ. ແມ່ນອີ່ຫຍັງຄືສັງເວຄະທຳ? ເຫດທີ່ເຮັດໃຫ້ເຮົາສະຫຼົດໃຈ. ຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ຄວາມໂສກເສົ້າເສຍໃຈ ພິໄລລຳພັນ ການເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ ພວກນີ້ເອີ້ນວ່າສັງເວຄະທຳ. ມັນຄວນຈະສັງເວດອັນເລື່ອງພວກນີ້ຫັ້ນນະ. ຄັນເຈົ້າບໍ່ເຮັດ ກໍຈະເປັນແບບນີ້ແຫຼະ ຍ້ອນເຈົ້າບໍ່ເຮັດ ເຈົ້າຈຶ່ງເປັນແບບນີ້ ແລະ ຍັງຈະເປັນຢູ່ອີກຕໍ່ໄປ. ເຮົາກໍປາລົບຄວາມພຽນເພື່ອອອກຈາກທຸກນີ້. ຕ້ອງເຫັນປະໂຫຍດໃນສິ່ງທີ່ເຮົາເຮັດ ແລະ ເຫັນໂທດໃນການທີ່ເຮົາບໍ່ເຮັດນະ. ອັນນີ້ເອີ້ນວ່າສັນທະ. ແຕ່ວ່າສັນທະທີ່ເຮົາຮຽນຢູ່ຕອນນີ້ຄື ກາໂຕະກຳມະຍະຕາ ສັນທະ ຄວາມພໍໃຈໃນການຈະກະທຳເທົ່ານັ້ນ ຍັງບໍ່ທັນແມ່ນບຸນ ຍັງບໍ່ທັນແມ່ນບາບ. ເພາະໄອ້ໂຕສັນທະໂຕນີ້ເປັນຕັນຫາແລ້ວ ໂຕນີ້ຄືຄວາມພຽນແລ້ວ. ສັນທະໂຕທີໜຶ່ງຄືກາໂຕະກຳມະຍະຕາສັນທະນີ້ແຫຼະ ຄືສັນທະເຈຕະສິກທີ່ເຮົາກຳລັງຮຽນຢູ່ນີ້. ສະຫຼຸບ ອັນຍະສະມານາເຈຕະສິກຄື ເຈຕະສິກທີ່ເປັນສະມານະ ຄືເໝືອນກັນ ເທົ່າກັນ ໄດ້ແກ່ປະກອບເປັນສາທາລະນະກັບຈິດປະເພດອື່ນໆ ທັງທີ່ເປັນໂສພະນະ ແລະ ອະໂສພະນະ ຄືປະກອບໄປດ້ວຍກັບຈິດທຸກຊະນິດ. ເອົາ ວ່າດູ ອັນນີ້ແມ່ນຫຍັງ? ເອົາດູ ເອົາດູ ທັນບໍ່? ສະແດງວ່າມັນປະກອບກັບຈິດທຸກຊາດ ອະກຸສົນກໍໄດ້ ກຸສົນກໍໄດ້ ວິບາກກໍໄດ້ ອັບພະຍາກະຕະກໍໄດ້. ອະໂສພະນະກໍໄດ້ ໂສພະນະກໍໄດ້. ແມ່ພັນເຂົ້າໃຈບໍ່ ແມ່ພັນ? ເຂົ້າໃຈຄຳວ່າສັນທະບໍ່? ຄວາມພໍໃຈ. ສັນທະແປວ່າຄວາມພໍໃຈ. ພໍໃຈໃນການຈະໄປນີ້ ພໍໃຈໃນການຈະເຮັດນັ້ນ ພໍໃຈໃນການເບິ່ງອັນນີ້ ພໍໃຈໃນການຟັງອັນນັ້ນ ແມ່ນທັງໝົດເລີຍ. ຄວາມພໍໃຈນັ້ນເອີ້ນວ່າສັນທະ. ເນາະ ເປັນບຸນກໍໄດ້ ເປັນບາບກໍໄດ້. ພໍໃຈໃນການໃຫ້ທານ ພໍໃຈໃນການສະມາທານສິນ ພໍໃຈໃນການຟັງທຳ ເປັນຕົ້ນ ເອີ້ນວ່າສັນທະ. ຈົບແລ້ວບໍ່ນີ້? ອັນຍະສະມະນາເຈຕະສິກ 13 ດວງ ໄລ່ຂຶ້ນກ່ອນ. ອັນຍະສະມະນາເຈຕະສິກມີ 13 ດວງເນາະ. ໜຶ່ງ ຜັດສະ, ສອງ ເວທະນາ, ສາມ ສັນຍາ, ສີ່ ເຈຕະນາ, ຫ້າ ເອກະຄະຕາ, ຫົກ ຊີວິດຕິນຊີ, ເຈັດ ມະນະສິການ. ເຈັດຢ່າງນີ້ເອີ້ນວ່າ ສັບພະຈິດຕະສາທາລະນະເຈຕະສິກ, ເຈຕະສິກທີ່ເກີດຂຶ້ນກັບຈິດທັງໝົດ ທັງໝົດ. ອີກຫົກຢ່າງຄື ວິຕົກ ວິຈານ ອະທິໂມກ ວິລິຍະ ປີຕິ ສັນທະ. ຫົກຢ່າງນີ້ເອີ້ນວ່າ ປະກິນນະກະເຈຕະສິກ, ເຈຕະສິກທີ່ເກີດຂຶ້ນກະຈັດກະຈາຍໃນຈິດທຸກປະເພດ, ບໍ່ທຸກດວງ ແຕ່ທຸກປະເພດ. ຈື່ໄດ້ບໍ່ 13 ຢ່າງ? ເອົ້າ ໜິງລອງໂຊຈັກບາດເບິ່ງດູ. ເຈຕະສິກ 13 ດວງ. ເຈົ້າຈະຂຶ້ນດ້ວຍໂລພະກໍພໍ ເພາະຍັງບໍ່ທັນໄດ້ຮຽນ. ຍິ້ມຊື່ໆ ໃຜຊິໄປຮູ້ນຳ ຍິ້ມຊື່ໆເນາະ. ເວົ້າໃນໃຈຫວາ. ເອົາ ທວນອີກບາດໜຶ່ງ. ຜັດສະ ເວທະນາ ສັນຍາ ເຈຕະນາ ເອກະຄະຕາ ຊີວິດຕິນຊີ ມະນະສິການ ວິຕົກ ວິຈານ ອະທິໂມກ ວິລິຍະ ປີຕິ ສັນທະ. ບໍ່ແມ່ນໂຕນີ້ເດ້ ໂຕນີ້ອະກຸສົນແລ້ວເດ້ ຢ່າໄປອ່ານໂຕນີ້ເດ້ ອ່ານບໍ່ຖືກນຳໝູ່ເດ້. ຜັດສະມີລັກສະນະແນວໃດ? ກະທົບອາລົມ. ສັນຍາມີລັກສະນະຈື່ຈຳ ຈຳໄດ້ໝາຍຮູ້. ເວທະນາມີລັກສະນະສະເຫວີຍອາລົມເນາະ. ເຈຕະນາມີລັກສະນະຈັດແຈງ ຫຼື ຈົງໃຈ. ຈັດແຈງຫຍັງ? ຈັດແຈງສຳປະຍຸດຕະທຳ ເຈາະຈົງໃນອາລົມ. ເອກະຄະຕາມີລັກສະນະເປັນອາລົມດຽວ. ຊີວິດຕິນຊີມີລັກສະນະຕາມຮັກສາສຳປະຍຸດຕະທຳທີ່ເກີດພ້ອມກັນກັບຕົນເນາະ. ມະນະສິການ ກະທຳຈິດເຂົ້າໄວ້ໃນອາລົມ ຫຼື ກະທຳອາລົມມາໄວ້ໃນຈິດ. ອັນນີ້ເຈັດຢ່າງເອີ້ນວ່າສັບພະຈິດຕະສາທາລະນະເຈຕະສິກ. ວິຕົກມີລັກສະນະແນວໃດ? ຍົກຈິດຂຶ້ນສູ່ອາລົມ. ໜິງ ວິຕົກມີລັກສະນະແນວໃດ? ຍົກຈິດຂຶ້ນສູ່ອາລົມ. ເວົ້າຈົບມື້ກີ້ນີ້ລະຖາມເລີຍ. ວິຕົກມີລັກສະນະຍົກຈິດຂຶ້ນສູ່ອາລົມ. ວິຈານມີລັກສະນະຕາມເຄົ້າຄຶງອາລົມເນາະ. ອະທິໂມກມີລັກສະນະຕັດສິນອາລົມ. ວິລິຍະມີລັກສະນະຕາມເພີ່ມກຳລັງ ຕາມເພີ່ມກຳລັງເນາະ. ປີຕິມີລັກສະນະອີ່ມເອີບໃຈ. ສັນທະມີລັກສະນະພໍໃຈ. ຄວາມພໍໃຈນັ້ນແຫຼະເປັນລັກສະນະຂອງສັນທະ. ຈົບແລ້ວ ອັນຍະສະມານາເຈຕະສິກ. ອັນຍະສະມານາເຈຕະສິກ. ຕໍ່ໄດ້ນີ້ ອັນຈົບແລ້ວຈະຕໍ່. ຮຽນບໍ່ດົນ ນັກຮຽນຫ້ອງນີ້ມີແຕ່ຜູ້ເກັ່ງໆ. ມີຜູ້ບໍ່ຈື່ເລີຍບໍ່? ບໍ່ຈື່ຈັກໂຕເລີຍວ່າ 13 ໂຕ. ບໍ່ຕ້ອງເວົ້າເຖິງສະພາວະມັນເນາະ, ອັນໃຫ້ຈື່ວ່າມັນມີ 13 ໂຕຄືຫຍັງເດ? ອັນນີ້ສຳຄັນເດ້. ເວລາເພິ່ນເວົ້າຂຶ້ນມາ ເຈຕະສິກດວງນີ້ ຂໍອະໄພ ຈິດດວງນີ້ມີເຈຕະສິກເກີດຂຶ້ນໄດ້ຈັກດວງ ຄື ຄຳຕອບເພິ່ນ ເຈຕະສິກດວງນີ້ສາມາດເກີດໃນຈິດໄດ້ຈັກດວງ? ຕໍ່ໄປເພິ່ນຈະມີແນວນີ້ພ້ອມ. ສົມມຸດເພິ່ນວ່າເອົາວິຕົກນີ້ນະ ແມ່ສຸພັນເພັງ ວິຕົກເກີດໃນຈິດໄດ້ຈັກດວງ? ເຮົາຕ້ອງຮູ້ ຕ້ອງໄປສັງເກດວ່າໄອ້ໃນໂຕມັນມີເລກອີ່ຫຍັງຢູ່ໃນ ເລກອີ່ຫຍັງຢູ່ໃນໂຕມັນ ລະແມ່ນເອີ້ນວ່າມັນເກີດໄດ້ໃນຈິດທໍ່ນັ້ນດວງ. 55 55 ຕ້ອງໄດ້ຝຶກເບິ່ງ ແລ້ວກໍຂຽນເອົາ ຂຽນຕົວນ້ອຍໆເອົາໄວ້. ແມ່ນໆ ແມ່ນໆ ໃຫ້ຈື່ຕົວເລກມັນໄດ້ລະແມ່ນ ຕົວເລກໃນຈິດໝາຍເຖິງວ່າມັນມີເຈຕະສິກໄດ້ຈັກດວງ. ຕົວເລກໃນເຈຕະສິກສະແດງວ່າເຈຕະສິກສາມາດໄປເກີດໃນຈິດໄດ້ຈັກດວງ. ຄັນເຮົາຮູ້ແບບນັ້ນໄດ້ສະບາຍເລີຍຕົວນີ້ ໄປຮຽນຕໍ່ໄປສະບາຍແລ້ວ. ແມ່ນຫຍັງ? ອັນທີ່ວ່າອັນຍະສະມານະເນາະ ໂດຍຄວາມໝາຍເປັນສະມານະນີ້ຄືກັນບໍ່ແມ່ນ? ສະມານະກໍສະເໝີເດ້ ສະເໝີ ສະມານະນີ້ ແປວ່າສະເໝີ ຫຼືເໝືອນ ຫຼືເທົ່າ ເທົ່າກັນ. ມັນຊື່ມັນລະແມ່ນສະມານະ. ແມ່ນໆໆ ພາສາບາລີນະ ພາສາບາລີ ມາຈາກສະມານະ ສະມານະ ມາລວມປັດໄຈຈັ່ງຄ່ອຍເປັນສະມານາ. ໃນຫຼັກການຂອງພາສາບາລີຄືສັດຕານັງນັ້ນແຫຼະ. ສັດຕານັງ ມັນບໍ່ໄດ້ມາ ບໍ່ແມ່ນສັດຕານັງ ມັນມາຈາກຄຳວ່າສັດຕະ ສັດຕະ ແລ້ວຄ່ອຍມາລົງນັງໃສ່ເຂົ້າໄປ ມີການແປງສະຫຼະອາເປັນສະຫຼະອາ ຈັ່ງຄ່ອຍເປັນສັດຕານັງ. ແລ້ວຈະຄ່ອຍແປ ໄອ້ນັງຕົວນີ້ມັນແປວ່າຈັ່ງໃດ ແປຕາມມັນບັດນີ້. ອາຈານ ມີຈານເລກເຕັງ ເລກ 7 ກັບເລກ 9 ກໍວ່າກັນນະ. ມັນມີອັນນີ້ 22 ວ່າ ອັນທີ່ແປວ່າ ສະຫງົບມັນແມ່ນສະຫຼະອາ 33 ນະ. ອັນນັ້ນສະມະນະ ໂຕນີ້ ນະຄົນລະໂຕ ແລະກະສະມະ ບໍ່ແມ່ນສະມາ. ແມ່ນ 66. ມັນເກີດໄດ້ກັບຈິດທຸກປະເພດ. ເກີດຂຶ້ນກັບອະກຸສົນກໍໄດ້ ເກີດຂຶ້ນກັບກຸສົນກໍໄດ້. ເອົາຢ່າງເຊັ່ນຄວາມພຽນນີ້ ເຈົ້າພຽນຂ້າສັດໄດ້ບໍ່? ພຽນຄິດບໍ່ດີຕໍ່ຄົນອື່ນໄດ້ບໍ່? ພຽນດ່າໝູ່ໄດ້ບໍ່? ພຽນ ພຽນໝົດແຫຼະ ຕ້ອງມີພຽນໝົດແຫຼະ. ເຮົາໃຈຮ້າຍດຸໆ ສະແດງວ່າເຮົາພຽນໃຈຮ້າຍ. ແມ່ນ. ຄັນເຮົາໄຫ້ດຸໆ ສະແດງວ່າເຮົາພຽນເສົ້າໂສກໃຈ. ຄັນເຮົາດີໃຈດຸໆ ສະແດງວ່າເຮົາພຽນດີໃຈ ເນາະ. ຄັນເຮົາພຽນໃສ່ບາດດຸໆ ເຮົາພຽນໃສ່ບາດ. ແມ່ນ ເປັນໄດ້ທັງສອງຝ່າຍ. ເມື່ອກີ້ 13 ດວງນີ້ ເປັນສາທາລະນະແກ່ຈິດທັງກຸສົນ, ອະກຸສົນ ແລະ ອັບພະຍາກະຕະ. ອັນນີ້ເຂົ້າໃຈໃນກາມ ເຂົ້າໃຈໃນກາມກໍໄດ້. ແມ່ນໆ ບັດນີ້ຈົບແລ້ວ ເຮົາມາຂຶ້ນອະກຸສົນເຈຕະສິກບັດນີ້. ເຮົາຈະເວົ້າແຕ່ເລື່ອງແຕ່ບາບຢ່າງດຽວ. ສະແດງວ່າແຕ່ບາບແລ້ວ ເຮົາຈະເວົ້າກ່ຽວຂ້ອງກັບຈິດ 12 ດວງນີ້ ເຈຕະສິກ 14 ກັບຈິດ 12 ດວງນີ້ບັດນີ້ເນາະ. ອ້າວ ມາເບິ່ງກ່ອນ ອະກຸສົນມີອີ່ຫຍັງແດ່ທີ່ເຮົາຈະຕ້ອງຮຽນມື້ນີ້? 14 ຢ່າງ. ອະກຸສົນເຈຕະສິກມີ 14 ຢ່າງ. ຈື່ຊື່ກ່ອນຊົ່ວໂມງນີ້. ເອົາໂຕແລກ ໂຕແລກ ໂມຈະຕຸກະເຈຕະສິກ. ຈື່ມັນເດີ ໂມຈະຕຸກະເຈຕະສິກ. ໂມຈະຕຸກະແປວ່າເຈຕະສິກທີ່ມີໂມຫະເປັນທີ່ສີ່ ຫຼືວ່າເຈຕະສິກສີ່ມີໂມຫະເປັນຕົ້ນ. ສາມລອບຈື່ບໍ່? ພ້ອມກັນເບິ່ງດູ. ໜິງ ເປີດປຶ້ມຂຶ້ນມາ ໜິງ ໜ້າທີ່ໃດເຫັນບໍ່? ເຫັນແລ້ວເນາະ. ອ່ະ ເບິ່ງ ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ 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 ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ. ຈື່ບໍ່? ໂມຫະ ເຮົາຈື່ແລ້ວ ໂມຫະນີ້ນະ. ອະຫິລິກະເນີ້ຍ ມັນຕົງກັນຂ້າມກັບຫິລິ. ອະໂນດຕັບປະກະຕົງກັນຂ້າມກັບໂອດຕັບປະ. ອະຫິລິກະບໍ່ລະອາຍ, ອະໂນດຕັບປະບໍ່ເກງກົວ. ມັນຕົງກັນຂ້າມກັບຫິລິ ຄວາມລະອາຍ, ໂອດຕັບປະ ຄວາມເກງກົວນະ. ອີກຈັກສາມລອບ. ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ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 . ສີ່ດວງນີ້ມີໂມຫະເປັນປະທານ ແລະ ເອີ້ນມັນວ່າໂມຈະຕຸກະເຈຕະສິກ. ເຈຕະສິກສີ່ມີໂມຫະເປັນປະທານ. ອາຈານ ສຸດທ້າຍນີ້ຫຍັງກໍອາຈານ? ອຸດທັດຈະ ອຸດທັດຈະ ອຸດທັດ ບໍ່ພຽງ ອຸດທັດຈະ ຟຸ້ງຊ່ານ ຟຸ້ງຊ່ານ. ຟຸ້ງຊ່ານ. ດຽວເຮົາຈະເບິ່ງຄວາມໝາຍມັນທີຫຼັງ ແຕ່ໃຫ້ຈື່ກ່ອນຕອນນີ້ ຈື່ຊື່ມັນກ່ອນ. ແມ່ອອກແອນນີ້ ຈື່ແລ້ວບໍ່ຊື່ມັນນີ້? ເຈົ້າຈະສູ້ໄປແຂ່ງກັບແມ່ອອກນິງໄໝ? ແຂ່ງກັນບໍ່ຈື່ນີ້ບໍ່ເອົານະ. ອັນສີ່ໂຕນີ້ນະ ບໍ່ຕ້ອງໃຫ້ທ່ອງມາສາມລອບ ທ່ອງສອງລອບເຄິ່ງກໍຈື່ລະ. ແມ່ອອກປາດຖະໜາຈື່ໄດ້ບໍ່ນີ້? ນະ ເຫັນບໍ່ນິງ? ແມ່ອອກປາດຖະໜາຫາກໍມາຈື່ໄດ້ແລ້ວ. ເອົາໄປໂຕທີສອງ ໂຕທີສອງ ໂຕທີສອງ ໂລຕິກະ ເຫັນບໍ່? ໂລ ມາຈາກໂລພະ ຕິກະແປວ່າໝວດສາມ. ເອົາ ອ່ານເລີຍ ໂລພະ ທິດຖິ ມານະ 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 ຮຽກວ່າໂລຕິກະ. ທຳໝວດສາມມີໂລພະເປັນປະທານ ມີໂລພະເປັນຕົ້ນ ໂລພະ ທິດຖິ ມານະ. ຈື່ຍາກບໍ່? ເອົາ ລອງເວົ້າໂຕນີ້. ໂອ້ຍ ສາທຸ ໃຫ້ນິງຈັກບາດເດ້ ສາທຸ. ໂອ້ ຄືເກັ່ງແທ້ນະ. ກໍຍັງດີໜຶ່ງເນາະ ດີຢູ່ເດ້ນີ້ນະ. ຜ່ານແລ້ວນີ້ເນາະ ຜ່ານແລ້ວເນາະ. ເອົາ ເຮົາເອົາເຈັດໂຕບາດດຽວເລີຍບາດນີ້ ເຈັດໂຕເລີຍ. ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ ໂລພະ ທິດຖິ ມານະ ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ ໂລພະ ທິດຖິ ມານະ ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ ໂລພະ ທິດຖິ ມານະ. ອີກບາດໜຶ່ງ ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ ໂລພະ ທິດຖິ ມານະ. ຈື່ແລ້ວເຈັດໂຕ. ມາເບິ່ງບາດນີ້ 4 3 4 2 1 ເປັນຕາຈື່ຍາກບໍ່? 4 3 4 2 1 4 3 4 2 1 4 3 4 2 1 ມີຈັກໂຕ? ແມ່ອອກສາລາໄລມີຈັກໂຕ? ງວດນີ້ບໍ່? ສີ່ ມື້ກີ້ນີ້ໂມຈະຕຸກະແມ່ນບໍ່? ສາມ ໂລຕິກະ. ມາອີກສີ່ ໂຕທີສາມບາດນີ້ ອ່ານພ້ອມກັນເດີ. ໂຕ ທສະ ອິດສາ ມັດສະລິຍະ ກຸກຸດຈະ ເອີ້ນວ່າໂທຈະຕຸກະ. ຈະຕຸກະກໍຄືໝວດສີ່ນັ້ນແຫຼະ. ໂທກໍມາຈາກຄຳວ່າໂທສະ. ກິເລດສີ່ຢ່າງມີໂທສະເປັນຕົ້ນ. ທຳສີ່ຢ່າງມີໂທສະເປັນຕົ້ນ. ເອົາ ອ່ານພ້ອມກັນຈັກຫ້າຮອບ. ໂທສະ ອິດສາ ມັດສະລິຍະ ກຸກຸດຈະ. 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 ຈື່ໄດ້ຫຍັງ? ຈື່ໄດ້ບໍ່? ອໍ ນິ່ງຈື່ໄດ້ແລ້ວບາດນີ້. ໂອ້ ແບບນີ້ໄດ້ໄໝ? ໂທສະ ອິດສາ ມັດສະລິຍະ ກຸກຸດຈະ ກຸກຸດຈະ ກຸກຸດຈະ. ເອົາທັງ 11 ໂຕເລີຍບາດນີ້. ພ້ອມກັນເດີ. ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ ໂລພະ ທິດຖິ ມານະ ໂທສະ ອິດສາ ມັດສະລິຍະ ກຸກຸດຈະ. ອີກຮອບໜຶ່ງ. ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ ໂລພະ ທິດຖິ ມານະ ໂທສະ ອິດສາ ມັດສະລິຍະ ກຸກຸດຈະ. ໂອ້ ຄັກ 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 ຄັກແລ້ວ ຄັກແລ້ວເຮົາ. ມາເບິ່ງບາດນີ້ ໂຕສອງ ບາດນີ້ສອງ. ໂອ້ຍ ອັນນີ້ບໍ່ຕ້ອງທ່ອງຢູ່ເວີຍເນາະ. ເອົ້າ ມັນມີຢູ່ໃນເຮົາຕະຫຼອດແມ່ນບໍ່? ອ້າວ ເບິ່ງດູນີ້ ສາມຮອບຊະ. ຖີນະມິດທະ ຖີນະມິດທະ ຖີນະມິດທະ. ບໍ່ແມ່ນອັນດຽວກັນໃດ໋ ຄົນລະອັນໃດ໋. ຖີນະຕ່າງຫາກ ມິດທະຕ່າງຫາກ ແຕ່ເວລາເກີດມັນເກີດພ້ອມກັນ. ຖີນະຕ່າງຫາກ ມິດທະຕ່າງຫາກ ແຕ່ເວລາເກີດ ເກີດຂຶ້ນພ້ອມກັນເນາະ. ມັນມີສອງ ເຂົາເອີ້ນວ່າທຸກກະ ໝວດສອງ. ຖີກໍມາຈາກຖີນະ. ທຳໝວດສອງມີຖີນະເປັນຕົ້ນ ຖີນະມິດທະ. ຈົບແລ້ວນີ້ ໄປຕໍ່ເລີຍນີ້. ອັນນີ້ວິຈິກິດສາ ວິຈິກິດສາ ເອີ້ນຊື່ມັນວ່າວິເອກະ ເພາະໝວດນີ້ມັນມີຜູ້ດຽວ. ທຳໝວດນີ້ມີຕົວດຽວຄືວິຈິກິດສາ ເອີ້ນວ່າວິເອກະ. ຈື່ເນາະ ໂມຈະຕຸກະ ໂລຕິກະ ໂທຈະຕຸກະ ຖີທຸກະ ວິເອກະ ວິເອກະ ວິຈິກິດສາ. ເອົາທັງໝົດເລີຍຈັກສາມຮອບ. ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ ໂລພະ ທິດຖິ ມານະ ໂທສະ ອິດສາ ມັດສະລິຍະ ກຸກຸດຈະ. ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ ໂລພະ ທິດຖິ ມານະ ໂທສະ ອິດສາ ມັດສະລິຍະ ກຸກຸດຈະ ຖີນະມິດທະ ວິຈິກິດສາ. ອີກຮອບໜຶ່ງ. ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ ໂລພະ ທິດຖິ ມານະ ໂທສະ ອິດສາ ມັດສະລິຍະ ກຸກຸດຈະ ຖີນະມິດທະ ວິຈິກິດສາ. ຢ່າລືມວ່າມັນເປັນໝວດໃຜໝວດມັນຢູ່ເດ້. ນີ້ ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະນີ້ ບາບ 12 ດວງ ອະກຸສົນລະຈິດ 12 ດວງ ຕ້ອງມີມັນແນ່ນອນ. ສະແດງວ່າມີມັນນີ້ແນ່ນອນ ແລະ ຍັງໄປມີສັບພະຈິດຕະສາທາລະນະເຈຕະສິກອີກ ອີກເທົ່າໃດ? ອີກເຈັດ. ຢ່າງໜ້ອຍຕ້ອງ 11 ແລ້ວໃນອະກຸສົນ ຕ່ຳສຸດເລີຍ 11. ຕ້ອງມີເຈຕະສິກ 11 ແຕ່ເຮົາເຫັນຢູ່ຫັ້ນວ່າ 19 21 19 21 18 20 ຢູ່ຫັ້ນແມ່ນບໍ່? ອັນນັ້ນເຮົາຈະໄປເວົ້າທີຫຼັງອີກ ແຕ່ໃຫ້ເຮົາສັງເກດແບບນີ້. ໂຕນີ້ບາດນີ້ ໄອ້ສີ່ໂຕນີ້ຮູ້ວ່າມັນເກີດພ້ອມກັນແນ່ນອນແມ່ນບໍ່? ແຕ່ວ່າໂລພະ ທິດຖິ ມານະນີ້ບໍ່ແມ່ນຈັ່ງຊັ້ນ. ໂລພະນີ້ນະ ເກີດລຳພັງຕົວເອງໄດ້. ທິດຖິເກີດ ຕ້ອງເກີດກັບໂລພະແນ່ນອນ. ມານະເກີດ ຕ້ອງເກີດກັບໂລພະແນ່ນອນ. ແຕ່ມີມານະຈະບໍ່ມີທິດຖິ, ມີທິດຖິຈະບໍ່ມີມານະ. ສອງຢ່າງຈະບໍ່ເຂົ້າກັນ, ບໍ່ເຂົ້າກັນເດ້ ໄອ້ສອງຢ່າງນີ້ ບໍ່ມີພ້ອມກັນຈັກເທື່ອ. ແຕ່ເວລາເຮົາມາເວົ້າເປັນພາສາບ້ານເຮົາ ຈັກແມ່ນທິດຖິມານະຫຼາຍ, ແຕ່ຄວາມຈິງ ຄັນເວລາທິດຖິກັບມານະນີ້ ມີຜູ້ໜຶ່ງຕ້ອງບໍ່ມີຜູ້ໜຶ່ງ, ເພາະມີລັກສະນະຄ້າຍກັນ. ມີຜູ້ໜຶ່ງຕ້ອງບໍ່ມີຜູ້ໜຶ່ງເນາະ, ເຂົ້າໃຈເນາະ? ຄັນມີໂລພະກັບທິດຖິຈະບໍ່ມີມານະ, ມີໂລພະກັບມານະຈະບໍ່ມີທິດຖິ, ມີໂລພະບໍ່ມີທິດຖິ ບໍ່ມີມານະກໍໄດ້. ແບບນີ້ ເຊັ່ນດຽວກັນເນຍ ໂທສະ ອິດສາ ມັດສະລິຍະ ກຸກຸດຈະນີ້ນະ, ບາງເທື່ອໂກດໝູ່ລ້າໆກໍໄດ້, ບໍ່ຕ້ອງອິດສາໃຜແມ່ນບໍ່? ແຕ່ທຸກຄັ້ງທີ່ເຈົ້າອິດສາ ເຈົ້າຕ້ອງມີໂທສະນຳ, ຕ້ອງບໍ່ມັກນຳ. ທຸກຄັ້ງທີ່ເຈົ້າຂີ້ຖີ່ ເຈົ້າກໍຕ້ອງມີໂທສະນຳ. ທຸກຄັ້ງທີ່ເຈົ້າເດືອດເນື້ອຮ້ອນໃຈ ເຈົ້າກໍຕ້ອງມີໂທສະນຳ. ແຕ່ວ່າສາມຢ່າງຈະບໍ່ເກີດຮ່ວມກັນ. ຕອນອິດສາຈະບໍ່ມີມັດສະລິຍະ, ບໍ່ມີກຸກຸດຈະ. ຕອນຂີ້ຖີ່ຈະບໍ່ມີອິດສາ, ບໍ່ມີກຸກຸດຈະ. ຕອນກຸກຸດຈະຈະບໍ່ມີອິດສາ, ບໍ່ມີຂີ້ຖີ່. ເປັນຈັ່ງໃດ? ມັນຈະບໍ່ເກີດຮ່ວມກັນ. ມັດສະລິຍະແປວ່າຂີ້ຖີ່, ພາສາບ້ານເຮົາ ຕະໜີ່ຖີ່ໜຽວ ຫຼືຂີ້ຖີ່ເນາະ. ໄອ້ຖີນະກັບມິດທະນີ້ນະ ມັນຈະເກີດຮ່ວມກັນແນ່ນອນ ເພິ່ນເນຍ ມີອາລົມແບບດຽວກັນ ເກີດຮ່ວມກັນແນ່ນອນເນາະ. ສ່ວນວິຈິກິດສາຈະເກີດຮ່ວມກັບສີ່ໂຕນີ້ເທົ່ານັ້ນ. ວິຈິກິດສາຈະເກີດຮ່ວມກັບໂມຫະ, ອະຫິລິກະ, ອະໂນດຕັບປະ ແລະ ອຸດທັດຈະ. ມັນຈະບໍ່ເກີດຂຶ້ນພ້ອມກັບໂລພະ, ບໍ່ເກີດຂຶ້ນພ້ອມກັບໂທສະ. ວິຈິກິດສາເກີດຂຶ້ນຕອນໃດ? ຂໍໃຫ້ຮູ້ວ່າຕອນນັ້ນມີໂມຫະເປັນມູນຂອງມັນແລ້ວນະ. ສະຫຼຸບກໍຄືອະກຸສົນມີຢູ່ 14 ຢ່າງນີ້. ພັກສາກ່ອນຈັກ 10 ນາທີ ແລ້ວຈຶ່ງຄ່ອຍເຂົ້າມາໃໝ່.